ບໍ່ຕິດໃນໂລກ. ເມື່ອບໍ່ຕິດໃນໂລກ ນິບພານເລີຍເອີ້ນວ່າດັບ ຫຼື ກຳຈັດເຄື່ອງຫ້ອຍ. ໄອ້ຄຳວ່າສັງໂຍດໂຕນີ້ນີ້ນະ ຄວາມໝາຍຂອງສັງໂຍດ ສັງໂຍດນີ້ນະ ເປັນເຄື່ອງຫ້ອຍ. ເຄື່ອງປະກອບ ປະກອບຫຍັງ? ປະກອບໃຫ້ຕິດກັບໂລກນີ້ ເອົາໃຫ້ສັດຕິດກັບໂລກນີ້ ນັ້ນແຫຼະ. ນິບພານຕັດເຄື່ອງຫ້ອຍຄືສັງໂຍດ. ສັງໂຍດຖືກນິບພານຕັດ ສັດກໍເລີຍບໍ່ຕິດຢູ່ໃນໂລກ. ສ່ວນພົມວິຫານເນາະ ເອີຍ ອະທິບາຍໄດ້ເດ ພົມວິຫານນີ້ ອຸເບກຂາໂຕນີ້ ອຸເບກຂາໂຕນີ້ນີ້ນະ ບໍ່ແມ່ນອຸເບກຂາທົ່ວໄປ. ຄັນເວົ້າເຖິງອັບປະມັນຍາແລ້ວນີ້ ເວົ້າເຖິງຊານ ເວົ້າເຖິງຊານ. ຄັນອຸເບກຂາປົກກະຕິນີ້ເອີ້ນວ່າເບື້ອງຕົ້ນຂອງອຸເບກຂາ ເບື້ອງຕົ້ນ. ແຕ່ອຸເບກຂາແທ້ນີ້ຄືຊານ ຊານໃດລະ? ຊານທີຫ້າ. ຊານທີຫ້າ ອຸເບກຂານີ້ເນາະ ນີ້ນະ. ແຕ່ອຸເບກຂາເຮົາໃສ່ໃຈປົກກະຕິນີ້ນະ ຄືເບື້ອງຕົ້ນຂອງອຸເບກຂາ ເບື້ອງຕົ້ນຊື່ໆ. ແຕ່ປັດຈຸບັນນີ້ພວກເຮົາບໍ່ສາມາດຈະໄປເຂົ້າຊານຢູ່ແບບນັ້ນໄດ້ ແຕ່ເຮົາກໍຕ້ອງມີອຸເບກຂາຄືກັນ. ຄຳວ່າວາງເສີຍກໍຄື ອັນນີ້ຮັກ ຊັງ ບໍ່ນ້ອມໄປໃນຮັກ ບໍ່ນ້ອມໄປໃນຊັງ ເອີ້ນວ່າອຸເບກຂາ. ບໍ່ນ້ອມໄປໃນຮັກ ບໍ່ນ້ອມໄປໃນຊັງ ເອີ້ນວ່າອຸເບກຂາ ເບື້ອງຕົ້ນເດ້. ອຸເບກຂາແທ້ຕ້ອງຊານພຸ້ນ. ບໍ່ຄືກັນ. ອຸເບກຂາເວທະນາ ອຸເບກຂາພົມວິຫານບໍ່ຄືກັນ. ຄົນລະອັນກັນ. ອຸເບກຂາພົມວິຫານ ອຸເບກຂາພົມວິຫານຄື ເບິ່ງເດີ ອຸເບກຂາພົມວິຫານຄືຕົວນີ້ ຕັດຕະລະມັດຊັດຕະຕາ ເກີດຮ່ວມກັບໂສມະນັດກໍໄດ້ ເກີດຮ່ວມກັບອຸເບກຂາກໍໄດ້. ແຕ່ອຸເບກຂາເວທະນາຄືຕົວນີ້ ອຸເບກຂາເວທະນານີ້ ເວທະນາເຈຕະສິກ ຄົນລະອັນກັນ. ບໍ່ຮູ້ວ່າຈະໄດ້ເຂົ້າໃຈບໍ່? ບໍ່ຂຶ້ນຫວາ? ນີ້ ຕັດຕະລະມັດຊັດຕະຕາ ເຫັນບໍ່? ກັບເວທະນາ. ພົມວິຫານຕົວນີ້ ນີ້ ຄົນລະອັນ. ບໍ່ແມ່ນຢູ່ຊື່ໆແບບນີ້ ບໍ່ສຸກບໍ່ທຸກແບບນີ້ ແລ້ວແມ່ນອຸເບກຂາ ບໍ່ແມ່ນເທື່ອ. ອັນອຸເບກຂາເວທະນາ ອຸເບກຂາພົມວິຫານນີ້ຄືຮູ້ເຮັດໃນກິດນັ້ນໆ ແຕ່ວ່າບໍ່ນ້ອມໄປໃນຮັກ ບໍ່ນ້ອມໄປໃນຊັງ ບໍ່ໄປລຳອຽງ ບໍ່ລຳອຽງ. ເຂົ້າໃຈເນາະ? ເບິ່ງຄືຊິດົນຢູ່. ບໍ່ເປັນຫຍັງ. ພ້ອມບໍ່? ເອົາລະ ມາ ຟັງກັນ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ມາຕໍ່ຊ່ວງພາກບ່າຍເນາະ. ກ່ອນພວກເຮົາຈະຕໍ່ ເຮົາກໍຕ້ອງໄດ້ ສວດອັນນີ້ອີກຈັກໜ້ອຍໜຶ່ງເນາະ ເພື່ອໃຫ້ໄດ້ລຶ້ງໆ ພ້ອມກັນ. ໂສມະນັດສາ ສະຫະຄະຕັງ ທິດຖິຄະຕະສຳປະຍຸດຕັງ ອະສັງຄາລິກະເມກັງ ສະສັງຄາລິກະເມກັງ. ໂສມະນັດສາ ສະຫະຄະຕັງ ທິດຖິຄະຕະວິບປະຍຸດຕັງ ອະສັງຄາລິກະເມກັງ ສະສັງຄາລິກະເມກັງ. ອຸເປກຂາ ສະຫະຄະຕັງ ທິດຖິຄະຕະສຳປະຍຸດຕັງ ອະສັງຄາລິກະເມກັງ ສະສັງຄາລິກະເມກັງ. ອຸເປກຂາ ສະຫະຄະຕັງ ທິດຖິຄະຕະວິບປະຍຸດຕັງ ອະສັງຄາລິກະເມກັງ ສະສັງຄາລິກະເມກັງ. ເອົາໄປແລ້ວ ໂລພະມູລະຈິດແປດດວງ ເປັນສະສັງຄາລິກໄປສີ່ດວງ ເປັນອະສັງຄາລິກສີ່ດວງ ສຳປະຍຸດກັບທິດຖິສີ່ດວງ ວິບປະຍຸດຈາກທິດຖິສີ່ດວງ ເປັນອຸເບກຂາສີ່ດວງ ເປັນໂສມະນັດສີ່ດວງ. ໃຊ້ຫຍັງເກາະມາຈຳແນກ? ເວທະນາ, ທິດຖິ ແລະ ສັງຂານມາຈຳແນກ. ເວທະນາກະເປັນໂສມະນັດກັບອຸເບກຂາ, ທິດຖິກະທິດຖິສຳປະຍຸດ ແລະ ທິດຖິວິບປະຍຸດ, ສັງຂານກະຄືອະສັງຄາລິກ ແລະ ສະສັງຄາລິກ. ແລະ ເຮົາໄດ້ເລີ່ມເຂົ້າໂທມະນັດແມ່ນບໍ່? ໂທມະນັດ ຫຼື ໂທສະມູລະຈິດ. ເອົາພ້ອມກັນເບິ່ງດູ. ໂທມະນັດສາ ສະຫະຄະຕັງ ທິດຖິ ປະຕິຄະສຳປະຍຸດຕັງ ອະສັງຄາລິກະເມກັງ ສະສັງຄາລິກະເມກັງ. ຮອບໜຶ່ງ. ໂທມະນັດສາ ສະຫະຄະຕັງ ປະຕິຄະສຳປະຍຸດຕັງ ອະສັງຄາລິກະເມກັງ ສະສັງຄາລິກະເມກັງ. ຮອບໜຶ່ງ. ໂທມະນັດສາ ສະຫະຄະຕັງ ປະຕິຄະສຳປະຍຸດຕັງ ອະສັງຄາລິກະເມກັງ ສະສັງຄາລິກະເມກັງ. ຈຸດທີ່ເຮົາຕ້ອງໄດ້ເບິ່ງກໍຄືໂຕໂທມະນັດເນາະ, ໂທມະນັດສະ ແລະ ປະຕິຄະ. ໄອ້ໂທມະນັດນີ້ນະ ເປັນຊື່ຂອງເວທະນາເຈຕະສິກ. ເພາະເວທະນາຈະສຸກ ຈະທຸກ ຈະອຸເບກຂາກໍຕາມ ຊື່ວ່າເວທະນານັ້ນເອງ. ສ່ວນປະຕິຄະເປັນຊື່ຂອງສັງຂາລະຂັນ ສັງຂານ ເປັນເຈຕະສິກອີກຕົວໜຶ່ງຕ່າງຫາກ. ແຕ່ເວລາມັນເກີດ ມັນຈະເກີດພ້ອມກັນແນ່ນອນ, ຕ່າງແຕ່ວ່າຜູ້ໃດຈະເດັ່ນ. ບາງຄັ້ງໂທມະນັດເດັ່ນ, ບາງຄັ້ງປະຕິຄະເດັ່ນ. ໂທມະນັດເດັ່ນຕອນໃດ? ເຮົາເວົ້າກັນມື້ກີ້ນີ້, ເດັ່ນຕອນອາລົມທີ່ບໍ່ໜ້າປາດຖະໜາຢ່າງໃດຢ່າງໜຶ່ງເນາະ ມາປາກົດ. ປະຕິຄະເດັ່ນຕອນໃດ? ປະຕິຄະເດັ່ນຕອນອາລົມທີ່ເປັນອາຄາຕະວັດຖຸເນາະ. ອາຄາຕະວັດຖຸກໍຄືວັດຖຸແຫ່ງຄວາມອາຄາດເກີດຂຶ້ນ. ພິ່ນກໍເລີຍເວົ້າຄວາມຕ່າງໃຫ້ເຮົາຟັງແລ້ວມື້ກີ້ນີ້ວ່າ ຄວາມຕ່າງມັນກໍຄື ໂທມະນັດເປັນເວທະນາຂັນ, ປະຕິຄະເປັນສັງຂາລະຂັນ. ໂທມະນັດມີອະນິດຖາລົມ, ອາລົມທີ່ບໍ່ໜ້າປາດຖະໜາຢ່າງໃດຢ່າງໜຶ່ງເປັນເຫດໃຫ້ເກີດຂຶ້ນ. ປະຕິຄະມີອາຄາຕະວັດຖຸເປັນເຫດໃຫ້ເກີດຂຶ້ນ. ແຕ່ທັງນີ້ທັງນັ້ນ ເວລາເກີດຂຶ້ນ, ເກີດຂຶ້ນຮ່ວມກັນແນ່ນອນ. ທຸກຄັ້ງທີ່ເຮົາໂກດ, ເຮົາຈະຕ້ອງທຸກໃຈແນ່ນອນ. ທຸກຄັ້ງທີ່ເຮົາທຸກໃຈ, ເຮົາຈະຕ້ອງມີຄວາມບໍ່ພໍໃຈນຳແນ່ນອນ. ແລະ ໂທສະນີ້ນະ ເບິ່ງໃນແຜງເຈຕະສິກເດີ, ເບິ່ງໃນກະດານກໍໄດ້ເນາະ. ໂທສະ ເຮົາຈະເຫັນວ່າອັນບໍລິວານຂອງມັນນີ້ມີສາມ ເຫັນບໍ່? ບໍລິວານຂອງໂທສະນີ້ ອິດສາ, ມັດສະລິຍະ, ກຸກຸດຈະ. ເຫັນບໍ່? ເບິ່ງເຫັນກັນບໍ່? ເຫັນເນາະ. ໄອ້ອິດສານີ້ນະ ເວລາມັນເກີດຂຶ້ນ ລັກສະນະຂອງມັນຄືແນວໃດ? ຮະ? ບໍ່ພໍໃຈສົມບັດຂອງຜູ້ອື່ນ ແມ່ນບໍ່? ໄອ້ບໍ່ພໍໃຈເປັນຊື່ຂອງໃຜນະ? ບໍ່ພໍໃຈນີ້ ບໍ່ພໍໃຈສົມບັດຂອງຜູ້ອື່ນນະ ມັນກໍຕ້ອງເກີດຮ່ວມກັບໂທສະ, ຕ້ອງມີໂທສະເປັນມູນຂອງມັນ. ຄັນຊັ້ນເວລາເຮົາອິດສາໃຜ ເຮົາຕ້ອງໂກດນຳແນ່ນອນ, ເຮົາຕ້ອງບໍ່ພໍໃຈນຳແນ່ນອນ, ໂທສະຕ້ອງເກີດຂຶ້ນນຳເນາະ. ຄືກັນເລີຍ ຂີ້ຖີ່, ເຮົາສະບາຍໃຈບໍ່ຕອນເຮົາຂີ້ຖີ່? ໂອ້ຍ ສະບາຍໃຈເດ້ ບໍ່ໄດ້ໃຫ້ຂອງກັບໃຜ ສະບາຍໃຈ ເປັນແນວນີ້ບໍ່? ບໍ່ ມັນເຊື່ອງ ມັນຊ້ອນ ມັນທໍລະມານໃຈ, ຢ້ານແຕ່ຄົນເຫັນເຂົ້າຂອງ, ຢ້ານແຕ່ເສຍວັດຖຸເຂົ້າຂອງ ແມ່ນບໍ່? ເນຍ ຄັນຊັ້ນ ໄອ້ໂທສະມັນກໍເລີຍຕ້ອງເກີດແນ່ນອນ. ແລະ ຖາມວ່າໂທສະເກີດ ໂທມະນັດເກີດບໍ່? ເກີດ. ເພາະສະນັ້ນ ພະສູດບາງພະສູດເພິ່ນບໍ່ໃຊ້ຄຳວ່າໂທສະເດ້ ເພິ່ນບອກວ່າ ກຳຈັດອະວິດຊາ ແລະ ໂທມະນັດເສຍໃຫ້ພິນາດ ຢ່າງເຊັ່ນໃນປະທານ ກຳຈັດໂທມະນັດ ເພິ່ນວ່າ. ໂທມະນັດເປັນຈັ່ງໃດນໍ? ໂທມະນັດນີ້ ເຮົາກໍຮູ້ໄດ້ແລ້ວວ່າ ໂອ້ຍ ໂທມະນັດກໍຄືໂທສະນັ້ນແຫຼະ ອັນດຽວກັນ ເພາະເກີດນຳກັນ ເວົ້າອັນໜຶ່ງກໍຢ່າອັນໜຶ່ງ ເຫັນບໍ່? ເອົາ ຢ່າງເຊັ່ນ ມີຄອບຄົວຄອບຄົວໜຶ່ງ ຫົວໜ້າຊື່ນ້ອຍ ສາມີຊື່ນ້ອຍ. ອ້າວ ມັນຄືແທ້ບັດນີ້ ສາມີຊື່ນ້ອຍ ພັນລະຍາຊື່ແປມ. ມັນແມ່ນແລ້ວເດ້ນີ້ເນາະ. ສົມມຸດວ່າໄຟຟ້າ ອີ່ຫຍັງເກາະ ເຂົາເອີ້ນອີ່ຫຍັງຢູ່ຂ້າງເຮືອນ ສະຖານີໄຟຟ້າຢູ່ຂ້າງເຮືອນພໍ່ນ້ອຍ ແລ້ວເວົ້າແມ່ແປມ ບໍ່ໄດ້ເວົ້າກໍໄດ້ແມ່ນບໍ່? ບາງຄົນເຂົາຢາກວ່າ ສະຖານີໄຟຟ້ານັ້ນຢູ່ຂ້າງເຮືອນແມ່ແປມ ຈຳເປັນຕ້ອງເວົ້າພໍ່ນ້ອຍນຳບໍ່? ຄັນວ່າສະຖານີໄຟຟ້າຢູ່ເຮືອນພໍ່ນ້ອຍ ຂ້າງເຮືອນພໍ່ນ້ອຍແມ່ແປມຫັ້ນເດ ໄດ້ບໍ່? ໄດ້ຄືກັນ ພະສູດຄືກັນ ເພິ່ນຢາກເວົ້າຫຍັງເພິ່ນກໍເວົ້າ ແຕ່ບັນດິດຕ້ອງຮູ້ເອງເນາະ ວ່າຊັ້ນເນາະ. ອິດສາມາ ໂທສະມາ ໂທມະນັດມາແນ່ນອນນະ. ມັດສະລິຍະມາ ກໍຕ້ອງມາຄູ່ກັບໂທສະ ແລະ ໂທມະນັດແນ່ນອນ. ກຸກຸດຈະບາດນີ້ ອຸດທັດຈະ ກຸກຸດຈະ ຄົນລະອັນກັນໃດເດີ. ອຸດທັດຈະກໍຢ່າງໜຶ່ງ ກຸກຸດຈະກໍຢ່າງໜຶ່ງ ແຕ່ເວລາເພິ່ນເວົ້າ ເພິ່ນມັກເວົ້າພ້ອມກັນ. ກຸກຸດຈະແປວ່າຄວາມລຳຄານໃຈ ຫຼື ເດືອດເນື້ອຮ້ອນໃຈ ພາສາບ້ານເຮົາເອີ້ນວ່າກິນແໜງແຄງໃຈ. ເວລາໄອ້ຄວາມກິນແໜງແຄງໃຈມັນເກີດຂຶ້ນນີ້ ມັນສະບາຍໃຈບໍ່? ບໍ່ສະບາຍໃຈ. ສະນັ້ນມັນກໍເລີຍຕ້ອງມີໂທສະ ແລະ ໂທມະນັດນຳແນ່ນອນ. ແຕ່ວ່າບາງເທື່ອບາດນີ້ ມັນໂກດຊື່ໆ ໂກດຊື່ໆ ແຕ່ວ່າບໍ່ໄດ້ອິດສາໃຜ ບໍ່ໄດ້ຂີ້ຖີ່ ບໍ່ໄດ້ເດືອດເນື້ອຮ້ອນໃຈ ມີບໍ່? ໂກດຊື່ໆ ມີ ເຫັນບໍ່? ບໍລິວານມັນຊື່ໆ ພວກນີ້. ແຕ່ວ່າເວລາອິດສາ ຈະບໍ່ມີຂີ້ຖີ່ ບໍ່ມີລຳຄານໃຈ. ເວລາຂີ້ຖີ່ກໍບໍ່ມີອິດສາ ບໍ່ມີລຳຄານໃຈ. ເວລາລຳຄານໃຈກໍຈະບໍ່ມີອິດສາ ບໍ່ມີຂີ້ຖີ່. ມັນຈະບໍ່ເກີດຮ່ວມກັນ ໄອ້ສາມໂຕນີ້ເນາະ. ສະແດງວ່າໂທສະມີບໍລິວານຢູ່ສາມ ຄື ອິດສາ, ມັດສະລິຍະ, ກຸກຸດຈະ. ຄືກັນເລີຍ ໂລພະກໍມີບໍລິວານສອງ ແມ່ອອກສີໄວ ມີບໍລິວານສອງ. ບໍລິວານຂອງມັນຄືຫຍັງ? ທິດຖິ ແລະ ມານະ. ໄອ້ຄວາມເຫັນຜິດກັບຄວາມຖືເນື້ອຖືໂຕນີ້ ເປັນບໍລິວານຂອງໂລພະນີ້ ມັນຈະພໍໃຈ. ເວລາເຫັນຜິດມັນກໍຈະພໍໃຈ ພໍໃຈໃນສິ່ງທີ່ມັນເຫັນຜິດນັ້ນ. ເວລາຖືໂຕມັນກໍພໍໃຈ ຂ້ອຍດີກວ່າ ຂ້ອຍສະເໝີເຂົາ ຂ້ອຍບໍ່ທໍ່ເຂົາ ຈັ່ງຊີ້ເນາະ. ສອງສະຫາຍນີ້ຄືກັນເລີຍນີ້ນະ ເວລາມີມານະ ທິດຖິຈະບໍ່ມີ ເວລາມີທິດຖິ ມານະຈະບໍ່ມີ. ເສືອສອງໂຕຈະບໍ່ຢູ່ຮ່ວມຖ້ຳດຽວກັນ. ຕ່າງເນາະ ເວລາເພິ່ນເວົ້າ ເພິ່ນມັກເວົ້າພ້ອມກັນເລີຍ ມານະທິດຖິ ຫຼືວ່າທິດຖິມານະເນາະ. ແຕ່ວ່າເວລາມັນມາ ມັນມາຄົນລະເທື່ອ. ມີຂ້ອຍຕ້ອງບໍ່ມີເຈົ້າ ມີເຈົ້າຕ້ອງບໍ່ມີຂ້ອຍ ປານຍາແມ່ ກ ກັບຍາແມ່ ຂ. ໄປເຮັດບຸນວັດດຽວກັນບໍ່ໄດ້ ຍາແມ່ ກ ກັບຍາແມ່ ຂ. ຍາມມີຂ້ອຍຕ້ອງບໍ່ມີເຈົ້າ ຍາມມີເຈົ້າຕ້ອງບໍ່ມີຂ້ອຍເດີ ພໍ່ມອງເດີ ເນາະ. ບໍລິວານຂອງມັນເປັນແບບນີ້. ອ້າວ ຂ້ອຍບໍ່ມີທັງສອງເລີຍໄດ້ບໍ່ລະ ຕອນຂ້ອຍໂລບລະລະ? ໄດ້. ບາງເທື່ອຂ້ອຍກໍຢາກໄດ້ຊື່ໆ ຂ້ອຍບໍ່ໄດ້ຖືເນື້ອຖືໂຕຫຍັງ ຂ້ອຍບໍ່ໄດ້ເຫັນຜິດອີ່ຫຍັງ ກໍມີ ມີແຕ່ໂລພະຫັ້ນນະ ແບບນີ້ກໍມີ. ຜ່ານເນາະ ເວົ້າບໍລິວານມັນໃຫ້ຟັງຊື່ໆເດ້. ຢາກມີບໍ່ລະບໍລິວານພວກເນີ້ຍ? ບໍ່ຢາກກໍມີ ເພາະມັນເປັນຂອງແຖມມາແຕ່ເກີດ. ຈົບແລ້ວເນາະ ໂທສະມູນລະຈິດເນາະ. ມີຜູ້ໃດສົງໄສເລື່ອງໂທສະບໍ່? ໄອ້ໂຕນີ້ເດ ມັນໂທດແຮງ ໂທດແຮງເດ້. ພະສຳມາສຳພຸດທະເຈົ້າຕັດໄວ້ໃນສິດທິຍະສູດ. ໂອ້ຍ ຈື່ພະສູດຍາກເລີຍເດນີ້ນະ. ສູດໃດລະເນາະນີ້ ເດີ ບໍ່ຈັກ. ນີ້ ຈື່ບໍ່ຄ່ອຍດີປານໃດ ຫົວບໍ່ຄ່ອຍດີປານໃດເດ້ ເຖົ້າແລ້ວ. ໃນຕິຕິຍະສູດເນາະ ອັນນີ້ເອົາເວົ້າພະສູດໃຫ້ຟັງໜ້ອຍໜຶ່ງ. ໂອ້ຍ ອາຈານມາສອນອະພິທຳ ກໍສອນແຕ່ອະພິທຳ ກໍບໍ່ເວົ້າພະສູດໃຫ້ພວກຂ້ານ້ອຍຟັງເລີຍ ເພິ່ນຊິວ່າ. ເອົາ ມາເບິ່ງ ອ່ານພະສູດນຳກັນໜ້ອຍໜຶ່ງເດີ. ດູກ່ອນພິກຂຸທັງຫຼາຍ, ຖ້າພວກປະລິພາຊົກ ຫຼື ຜູ້ຖືລັດທິອື່ນ ຈະມາຖາມພວກທ່ານແບບນີ້ວ່າ, ອາວຸໂສທັງຫຼາຍ, ທຳສາມຢ່າງນີ້, ທຳສາມຢ່າງຄືຫຍັງ? ລາຄະ ໂທສະ ໂມຫະ. ຈື່ເດີ, ໄອ້ລາຄະຄືໂລພະເມື່ອກີ້ນີ້ແຫຼະເນາະ. ລາຄະ ໂທສະ ໂມຫະນີ້ ອາວຸໂສທັງຫຼາຍ, ທຳສາມປະການນີ້ແຫຼະ ມີຄວາມພິເສດແຕກຕ່າງກັນແບບໃດ? ທ່ານທັງຫຼາຍຖືກຖາມແລ້ວ ຈະກ່າວແກ້ເຂົາແບບໃດລະ? ອາດຕະມາແປພາສາລາວເດ້ ບໍ່ແມ່ນອ່ານຕາມນີ້ເດ້. ພິກຂຸທັງຫຼາຍກາບທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ທຳທັງຫຼາຍຂອງຂ້າພະພຸດທະເຈົ້າ ມີພະຜູ້ມີພະພາກເຈົ້າເປັນເຄົ້າມູນ, ມີພະພຸດທະເຈົ້າ, ພະຜູ້ມີພະພາກເຈົ້າເປັນຕົ້ນແບບ, ເປັນທີ່ເພິ່ງອາໄສ. ຂໍໂອກາດ, ຂໍເນື້ອຄວາມນີ້ຈົ່ງແຈ່ມແຈ້ງແກ່ພະຜູ້ມີພະພາກເຈົ້າເຖີດ. ອັນນີ້ເປັນສຳນວນ. ອັນວ່າຈົ່ງແຈ່ມແຈ້ງນີ້ນະ ເປັນສຳນວນເດ້. ໝາຍຄວາມວ່າຂໍພະອົງຈົ່ງສະແດງ. ພິກຂຸທັງຫຼາຍຟັງຈາກພະຜູ້ມີພະພາກເຈົ້າແລ້ວ ຈະຊົງຈຳເອົາໄວ້. ອັນນີ້ກະເວລາຖາມພະພິກຂຸ, ພິກຂຸທັງຫຼາຍກະບອກວ່າ ພະອົງຈົ່ງສະແດງເຖີດ, ພວກຂ້ານ້ອຍຟັງແລ້ວຈະຈຳເອົາໄວ້. ພະອົງກໍເລີຍຕັດຕໍ່ໄປວ່າ, ຖ້າເຊັ່ນນັ້ນ ທ່ານທັງຫຼາຍຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວ. ພິກຂຸທັງຫຼາຍຮັບດຳລັດຂອງພະຜູ້ມີພະພາກເຈົ້າແລ້ວ, ພະຜູ້ມີພະພາກເຈົ້າຕັດວ່າ, ພິກຂຸທັງຫຼາຍ, ຖ້າປະລິພາຊົກ ຜູ້ນັບຖືລັດທິອື່ນ ຈະກ່າວຖາມທ່ານທັງຫຼາຍແບບນີ້ວ່າ, ລາຄະ ໂທສະ ໂມຫະນີ້ນະ ມີຄວາມວິເສດແຕກຕ່າງກັນແນວໃດ? ຄວນກ່າວແກ້ແບບນີ້ວ່າ, ອາວຸໂສທັງຫຼາຍ, ລາຄະມີໂທດນ້ອຍ ແຕ່ຂາຍຊ້າ. ຢູ່ໃສ່ກັນເດີ, ຢູ່ໃສ່ກັນ. ລາຄະມີໂທດນ້ອຍ ແຕ່ຂາຍຊ້າ, ໂທສະມີໂທດຫຼາຍ ແຕ່ຂາຍໄວ, ໂມຫະມີໂທດຫຼາຍນຳ ຂາຍຊ້ານຳ. ຈື່ບໍ່? ຈື່ເນາະ. ລາຄະໂທດນ້ອຍ ຂາຍຊ້າ, ໂທສະໂທດຫຼາຍ ຂາຍໄວ, ໂມຫະໂທດຫຼາຍນຳ ຂາຍໄວນຳ, ຂາຍຊ້ານຳ. ຖ້າເຂົາຖາມຕໍ່ໄປວ່າ, ກໍອີ່ຫຍັງເປັນເຫດເປັນປັດໄຈເຮັດໃຫ້ລາຄະທີ່ຍັງບໍ່ເກີດໃຫ້ເກີດຂຶ້ນ, ລາຄະທີ່ເກີດຂຶ້ນແລ້ວຍິ່ງກວ່າຫັ້ນອີກ, ໂທ ພຸດທະເຈົ້າກໍບອກວ່າ ສຸພະນິມິດເດີ ເປັນເຫດໃຫ້ລາຄະທີ່ຍັງບໍ່ເກີດ ເກີດຂຶ້ນ, ເກີດຂຶ້ນແລ້ວກໍໄພບູນ. ຫາກເຂົາຖາມວ່າ ໂທສະເດ ແມ່ນຫຍັງເປັນເຫດໃຫ້ເກີດຂຶ້ນ? ປະຕິຄະນິມິດເດີ ຄືອາລົມທີ່ບໍ່ໜ້າພໍໃຈ ອະນິດຖາລົມນັ້ນແຫຼະ ເຮັດໃຫ້ໂທສະທີ່ຍັງບໍ່ເກີດກໍເກີດ, ເກີດຂຶ້ນແລ້ວກໍໄພບູນ. ສ່ວນໂມຫະກໍຄື ອະໂຍນິໂສມະນະສິການ ການໃສ່ໃຈບໍ່ແຍບຄາຍ ເປັນເຫດໃຫ້ໂມຫະທີ່ຍັງບໍ່ເກີດກໍເກີດ, ເກີດຂຶ້ນແລ້ວກໍເປັນໄປໄດ້ໄວເນາະ. ເຮົາມາເບິ່ງຕົວນີ້ ມາພິຈາລະນາຕົວນີ້ບາດນີ້. ໄອ້ຄຳວ່າ ລາຄະມີໂທດໜ້ອຍ ແຕ່ຄາຍຊ້ານີ້ເປັນແນວໃດ? ເຄີຍມີເລື່ອງລາວເກີດຂຶ້ນໃນສະໄໝກ່ອນເນາະ. ເຄີຍມີໂຍມຄົນໜຶ່ງ, ໂຍມຄົນນີ້ນີ້ນະ ລາວກໍເປັນຄົນຜູ້ງາມ, ງາມໆ. ອາດຕະມາເບິ່ງບໍ່ເຫັນຜູ້ໃດເດີໃນຫ້ອງນີ້ວ່າຈະງາມເທົ່າລາວຫັ້ນ. ຈະບອກວ່າແມ່ແປມງາມກໍຄືຊິບໍ່ທໍ່ລາວ. ລາວກໍໄດ້ແຕ່ງງານກັບຜູ້ຊາຍຜູ້ໜຶ່ງ. ຫຼັງຈາກແຕ່ງງານແລ້ວ ຢູ່ກິນນຳຜົວໄປດົນ, ປາກົດວ່າໄປມັກນ້ອງຊາຍຜົວບາດນີ້. ເຮັດຈັ່ງໃດລະ? ມັກນ້ອງຊາຍຜົວ ກໍໄປລອຍລົມນ້ອງຊາຍຜົວ, ລົມໄປລົມມາ ໄປລົມມາ, ຂ້າຖິ້ມຊະອ້າຍເຈົ້າຫັ້ນ ເຮົາຈະໄດ້ຢູ່ນຳກັນ. ເມຍຢາກໃຫ້ນ້ອງຊາຍໄປຂ້າຜົວ, ນ້ອງຊາຍກໍ ໂອ້ຍ ເອື້ອຍໃບ້ເອີຍ, ນັບຕັ້ງແຕ່ພໍ່ແມ່ຂ້ອຍຕາຍ ອ້າຍຂ້ອຍກໍປຽບສະເໝືອນກັບພໍ່ກັບແມ່ຂ້ອຍ, ຂ້ອຍຈະເຮັດໄດ້ຈັ່ງໃດ? ບໍ່ ບໍ່ ບໍ່ໄດ້. ມື້ໃໝ່ລາວກໍເວົ້າ, ມື້ໃໝ່ລາວກໍເວົ້າ, ເອົ້າ ສອງສາມເທື່ອກໍຍັງບໍ່ເຮັດຕາມ, ເວົ້າຊຸມື້ ຊຸມື້ ຊຸມື້ ກອກຫູຢູ່ຊຸມື້. ເປັນຈັ່ງໃດລະບາດນີ້ໃຈຄົນນະ? ນ້ຳຍ້ອຍໃສ່ຫີນຊຸມື້, ຫີນມັນຍັງກ່ອນ. ເປັນຫຍັງໃຈນາງອ່ອນໆ ທີ່ບໍ່ກ່ອນຕາມນ້ຳຄຳຄົນ? ບໍ່ແມ່ນແດງ ຈິດຕະກອນບໍ່ອັນນີ້ເນາະ? ອາດຕະມາກໍເວົ້າຕາມຊື່ເດີ. ໃຈຄົນເຮົາມັນເປັນແບບນີ້ ເວລາໄປເສບເນາະ, ໄປເສບໄອ້ຄຳເວົ້າຂອງຄົນ. ເປັນຫຍັງພະພຸດທະເຈົ້າຈຶ່ງບອກວ່າ ຄົບຄົນພານ ພານພາໄປຫາ, ຄົບຄົນພານຈະກາຍເປັນພານ. ນີ້ແຫຼະຍາດໂຍມ, ເບື້ອງຕົ້ນນີ້ອາດຈະບໍ່ທັນເປັນ, ແຕ່ຖືກເຂົາເວົ້າກ້ອມແລ້ວກ້ອມອີກ ກ້ອມແລ້ວກ້ອມອີກ ໃຈນ້ອມໄປເລີຍ. ສຸດທ້າຍຕັດສິນໃຈຂ້າ. ລົມກັບເອື້ອຍໃພ້, ເອື້ອຍໃພ້ກະເຫັນອ້າຍເພິ່ນໄປເຮັດວຽກມາ ກະເອົາຢາສະຜົມໄປສະຫົວຢູ່ນ້ຳພຸ້ນເດີ. ຕົກລົງກັບນ້ອງຊາຍຜົວ ແລ້ວໃຫ້ນ້ອງຊາຍຜົວໄປຈອບຢູ່ພຸ່ມໄມ້ ຂ້າງແມ່ນ້ຳທີ່ຕົວເອງອາບ. ຜົວນີ້ກໍເຊື່ອເມຍເນາະ, ໄປແລ້ວກໍອາບນ້ຳດຳເກົ້າ ກໍສະຫົວແລ້ວເນາະ, ສະຫົວດຳພຸດດຳໂພຢູ່. ໄອ້ນ້ອງຊາຍຈັບພ້າເຂົ້າໄປຟັນຄໍຖິ້ມເລີຍ ຕາຍ. ເພິ່ນກໍໄດ້ຢູ່ນຳກັນ. ແຕ່ວ່າໄອ້ຄວາມຮັກນີ້ ໄອ້ລາຄະ ຄືຕັນຫາ ຄວາມຢາກ ຫຼືໂລພະນີ້ນະ ມັນຍັງຮັກເມຍຢູ່ເດ້. ກໍບໍ່ຮູ້ອີກວ່າເມຍອັນນີ້ວາງແຜນຂ້າຕົວເອງ. ຕາຍ ຕາຍໄປແລ້ວ ໄປເກີດເປັນງົວ ແມ່ໝອນເອີຍ. ໄປເກີດເປັນງົວ ໝູ່ກໍຂ້າ. ຍັງຮັກຢູ່ ໄປເກີດເປັນງູ ເກີດເປັນງູ ໝູ່ກໍຂ້າ. ໄປເກີດເປັນໝາ ໝູ່ກໍຂ້າ. ສາມຊາດ ນັບຕັ້ງແຕ່ເປັນຄົນ ເປັນງົວ ເປັນງູ ເປັນໝາ ລວມເປັນສີ່ຊາດແລ້ວຖືກຂ້ານີ້. ໄປເກີດເປັນງົວກໍໄປນຳແຕ່ນາງອັນນີ້ ລາວເຫຼືອໃຈລາວກໍຂ້າຖິ້ມ. ໄປເກີດເປັນງູກໍເຫັນນາງອັນນີ້ຢູ່ບ່ອນໃດກໍໂດດໃສ່ ເຂົາກໍຂ້າຖິ້ມ. ໄປເກີດເປັນໝາກໍນຳ ເຂົາກໍຍົວະ ເຂົາກໍເວົ້າໃສ່ວ່າ ໂອ້ຍ ນາຍພານໝາຊິໄປໃສນໍ ນາຍພານໝາຊິໄປໃສ. ເຫຼືອໃຈກໍລໍ້ໄປຂ້າຖິ້ມອີກ. ບາດສຸດທ້າຍບາດນີ້ ໄປເກີດນຳທ້ອງເລີຍ. ຮັກຫຼາຍ ໄປເກີດໃນທ້ອງນາງອັນນັ້ນແຫຼະ. ນັບຕັ້ງແຕ່ມື້ເກີດມາແມ່ໝອນ ແມ່ຈັບບໍ່ໄດ້ເລີຍ. ໄຫ້ຢູ່ຫັ້ນແຫຼະ ແມ່ລາວຈັບລະໄຫ້ ແມ່ລາວຈັບລະໄຫ້ໂລດ. ແມ່ເລີຍບໍ່ໄດ້ລ້ຽງ ໄດ້ໄປໃຫ້ພໍ່ເຖົ້າລ້ຽງ. ຈົນລ້ຽງໃຫຍ່ມາກໍຊິສ່ຳນາງອ່ອນພີ້ຕິ ລ້ຽງໃຫຍ່ມາແລ້ວ. ກໍເລີຍຖາມວ່າ ເຈົ້າເປັນຫຍັງຫຼານເອີຍ? ແມ່ເຈົ້າຄືຈັບຄືຕ້ອງບໍ່ໄດ້ເລີຍ. ລາວຈື່ໄດ້ເນາະ. ພໍ່ເຖົ້າເອີຍ ອັນລູກສາວເຈົ້າຂ້າຂ້ອຍມາສີ່ຊາດແລ້ວ ພໍ່ເຖົ້າເອີຍ ວ່າຊັ້ນ. ໃຫ້ຂ້ອຍຮັກລາວໄດ້ຈັ່ງໃດ ນາງອັນນີ້ນະ ຂ້າຂ້ອຍມາສີ່ຊາດແລ້ວ ລາວວ່າ. ໂອ້ ຂາຍຊ້າບໍ່ແມ່ໝອນເອີຍ ມາຮູ້ໂຕກໍຊາດທີສີ່ຊະແລ້ວ. ໂທດໜ້ອຍຢູ່ ແຕ່ມັນນານຂາຍ ນານຂາຍ ໄອ້ລາຄະນີ້ ມັນບໍ່ຂ້າໃຜເດ້. ລາຄະມັນບໍ່ຂ້າໃຜ ຕອນຂ້າຕ້ອງໂທສະຂ້າ. ແມ່ນບໍ່? ເພິ່ນເລີຍບອກວ່າລາຄະນີ້ໂທດນ້ອຍ ແຕ່ວ່າ ແຕ່ໂທສະເດ້ບາດນີ້ ໂທດຫຼາຍ ຕາຍໄວ. ໂທສະນີ້ຂ້າຄົນໄດ້ບໍ່? ໂທສະນີ້ຂ້າໄດ້ ຂ້າພໍ່ຂ້າແມ່ກໍໄດ້ ຂ້າພະອະລະຫັນກໍໄດ້ ປະທຸດສະຮ້າຍພະພຸດທະເຈົ້າກໍໄດ້ ແມ່ນບໍ່? ແບ່ງແຍກສົງກໍໄດ້ ເປັນອະນັນຕະລິຍະກຳໄດ້ເລີຍ ແມ່ນບໍ່? ໂທດຫຼາຍບໍ່ນີ້? ຫຼາຍ. ແຕ່ວ່າພໍໄດ້ສະຕິຂຶ້ນມາ ໂອ້ຍ ບໍ່ແມ່ນແລ້ວ ເຮົາເຮັດບໍ່ຖືກບໍ່ຕ້ອງແລ້ວ ໄປຂໍຂະມາລາໂທດ. ມັນກໍບໍ່ຂວາງກັ້ນເນາະ ຄັນວ່າບໍ່ຄັນຂ້າພໍ່ຂ້າແມ່ອີ່ຫຍັງຫັ້ນນະ ໂທດມັນ ໂທດຫຼາຍຢູ່ ແຕ່ວ່າມັນຄາຍໄວ ຄາຍໄວ. ແຕ່ວ່າໂມຫະນີ້ນະ ນີ້ແຫຼະມັນຂັງເຮົາໄວ້ໃນສັງສາລະວັດ ເຮັດໃຫ້ເຮົາເຂົ້າເຖິງອະບາຍ ທຸກຄະຕິ ວິນິບາດ. ເພາະວ່າເຈົ້າມີໂທສະກໍຕ້ອງມີຫຍັງນຳ? ຕ້ອງມີໂມຫະນຳແນ່ນອນ. ສົມມຸດໂກດນີ້ນະ ເປັນຫຍັງຈັ່ງໂກດ? ຮະ? ໂງ່. ຜິດບໍ່ ຄັນເຮົາເວົ້າແບບນີ້? ບໍ່ ເພາະມັນມີໂມຫະນຳເດ. ໄອ້ໂມຫະນີ້ເປັນຊື່ຂອງຄວາມລຸ່ມຫຼົງງົມງາຍ ຄືໂງ່ນັ້ນແຫຼະ. ອາດຕະມາຕັ້ງຂຽນພາສາລາວງ່າຍເລີຍວ່າໂງ່ ງົມງາຍ. ຖືກໂມຫະປິດບັງແລ້ວ ປັນຍາບໍ່ເກີດຂຶ້ນ ຄວາມໂກດຈັ່ງຄອບງຳ. ແຕ່ວ່າມັນເກີດ ມັນເກີດພ້ອມກັນ. ສະແດງວ່າໂທດຫຼາຍນຳ ຕາຍຊ້ານຳໄອ້ໂມຫະ. ເພາະທຸກຄັ້ງທີ່ເຈົ້າໂລບ ມັນກໍມີຫຍັງນຳ? ມີໂມຫະນຳແນ່ນອນ. ໂມຫະກໍຄອບງຳກ່ອນ ໂລພະກະເປັນໄປ. ມັນກໍເລີຍຊື່ວ່າມີໂທດຫຼາຍ ຄາຍຊ້າ ສັງສາລະວັດບໍ່ຈົບບໍ່ສິ້ນ ກໍຍ້ອນໂມຫະນີ້ແຫຼະ ໂມຫະນີ້ແຫຼະ. ມາ ກັບມາຕໍ່ບາດນີ້ ໂມຫະມູລະຈິດສອງດວງ. ເອົາ ເປີດໜັງສືຕົວນັ້ນມາຕົວນີ້. ເອົາກັນ. ອຸເປກຂາສະຫະຄະຕັງ ວິຈິກິດສາສຳປະຍຸດຕະເມກັງ ອຸເປກຂາສະຫະຄະຕັງ ອຸດທັດຈະສຳປະຍຸດຕະເມກັງ. ອີກຮອບໜຶ່ງ. ອຸເປກຂາສະຫະຄະຕັງ ວິຈິກິດສາສຳປະຍຸດຕະເມກັງ ອຸເປກຂາສະຫະຄະຕັງ ອຸດທັດຈະສຳປະຍຸດຕະເມກັງ. ອີກຮອບໜຶ່ງ. ອຸເປກຂາສະຫະຄະຕັງ ວິຈິກິດສາສຳປະຍຸດຕະເມກັງ ອຸເປກຂາສະຫະຄະຕັງ ອຸດທັດຈະສຳປະຍຸດຕະເມກັງ. ອຸເປກຂາສະຫະຄະຕັງ ສະແດງວ່າຈິດດວງນີ້ຕ້ອງມີເວທະນາເປັນອຸເປກຂາ ຮຽກວ່າອຸເບກຂາເວທະນາ. ສຳປະຍຸດຕະ ກໍຄືສຳປະຍຸດ ວິຈິກິດສາ ກັບດ້ວຍວິຈິກິດສາ. ຈິດທີ່ສຳປະຍຸດກັບວິຈິກິດສາ ເອກັງ ຕົວນີ້ແປວ່າດວງໜຶ່ງ. ສະແດງວ່າວິຈິກິດສາເກີດຂຶ້ນ ຕ້ອງເກີດຂຶ້ນກັບໂມຫະເທົ່ານັ້ນ. ເກີດຂຶ້ນກັບຄວາມລຸ່ມຫຼົງ. ຄວາມສົງໄສເກີດຂຶ້ນ ຈະເກີດຂຶ້ນກັບຄວາມລຸ່ມຫຼົງ. ທັນບໍ່? ອີກດວງໜຶ່ງບາດນີ້ ອຸເປກຂາສະຫະຄະຕັງ ອຸດທັດຈະສຳປະຍຸດຕະເມກັງ. ຈິດທີ່ສະຫໍລະຄົດດ້ວຍອຸເບກຂາ ສຳປະຍຸດກັບອຸດທັດຈະດວງໜຶ່ງ. ອຸດທັດຈະນີ້ນະ ມັນເກີດຂຶ້ນກັບອະກຸສົນທຸກດວງ. ໂລພະກໍມີອຸດທັດຈະ, ໂທສະກໍມີອຸດທັດຈະ, ແມ້ແຕ່ວິຈິກິດສາດວງນີ້ກໍມີອຸດທັດຈະ. ແຕ່ວ່າຕົວນີ້ພິເສດ, ມັນເດັ່ນໃນຈິດດວງນີ້. ສະແດງວ່າມັນເກີດກັບໂລພະ ໂທສະ ໂມຫະກໍໄດ້, ມັນເກີດເອງກໍໄດ້ ໄອ້ອຸດທັດຈະນີ້. ຕອນມັນເກີດຂຶ້ນກັບໂລພະ ໂທສະນະ ມັນບໍ່ເປັນປະທານ, ມັນເປັນບໍລິວານ. ແຕ່ວ່າມັນເກີດເອງ ມັນຈະເປັນປະທານໃນຈິດດວງນີ້. ເອີ້ນອີກຊື່ໜຶ່ງວ່າໂມມູຫະຈິດ, ໂມມູຫະຈິດ ຫຼື ໂມຫະມູລະຈິດ. ເບິ່ງເນາະ ວິຈິກິດສາຄືຫຍັງ? ວິຈິກິດສານີ້ແປວ່າຄວາມສົງໄສ, ຄວາມລັງເລສົງໄສ. ແມ່ນຫຼືບໍ່ແມ່ນນໍ? ແມ່ນບໍ່ນໍ? ນີ້ເອີ້ນວ່າວິຈິກິດສາ ວິຈິກິດສາ. ສ່ວນອຸດທັດຈະແປວ່າຟຸ້ງຊ່ານ ຟຸ້ງຊ່ານ. ເບິ່ງກ່ອນ ວິຈິກິດສານີ້ຄືຫຍັງແທ້? ຫຼາຍໆຄົນນີ້ເຂົ້າໃຈວິຈິກິດສາຜິດເດ້. ເໝືອນກັບຄົນຍ່າງໄປທາງສາມແຍກ ອັນນີ້ໃຕ້ ອັນນີ້ເໜືອ. ຖ້າຫາກວ່າບຸກຄົນໃດກໍຕາມຍ່າງມານີ້ນະ ມາເຫັນທາງສອງແຍກແບບນີ້ ເອ ຊ້າຍຫຼືຂວານີ້ ໄປວຽງຈັນນີ້ນະ ໄອ້ແບບນີ້ນີ້ເອີ້ນວ່າວິຈິກິດສາບໍ່? ບໍ່ ບໍ່ເອີ້ນວ່າວິຈິກິດສາ ບໍ່ເອີ້ນ. ແຕ່ສົມມຸດວ່າແມ່ອອກສີໄວມີຫຼານຢູ່ສອງຄົນເປັນຝາແຝດ ບໍ່ໄດ້ມາຢ້ຽມ 2 ປີແລ້ວ ມາເຫັນ ເອ ຜູ້ໃດຊື່ ກ ຜູ້ໃດຊື່ ຂ ເນາະ ອັນນີ້ກໍເອີ້ນວ່າວິຈິກິດສາ. ຕ້ອງເຂົ້າໃຈກ່ອນວ່າວິຈິກິດສານີ້ມັກໃດລະໄດ້? ໂສດາປັດຕິມັກລະໄດ້ແມ່ນບໍ່? ໂສດາປັດຕິມັກລະໄດ້ ລະວິຈິກິດສານີ້. ໂສດາປັດຕິມັກລະໄດ້. ແຕ່ວ່າພະອະລະຫັນກໍຍັງມີຄວາມສົງໄສໃນຫົນທາງນີ້ຢູ່. ພະອະລະຫັນກໍຍັງມີຄວາມສົງໄສວ່າ ອັນນີ້ແມ່ນໝາກອີ່ຫຍັງເກາະ ຍັງຢູ່. ອັນນີ້ແມ່ນລູກຜູ້ໃດ ຍັງມີຄວາມສົງໄສໝົດ. ເພາະສະນັ້ນ ວິຈິກິດສາທີ່ໝາຍເຖິງໃນອະທິການຂອງການຮຽນປະລິເສດທີໜຶ່ງ ທີສອງນີ້ນະ ໝາຍເຖິງຄວາມລັງເລສົງໄສໃນທຳແປດປະການ. ຕ້ອງລັງເລສົງໄສໃນທຳແປດປະການ. ແປດປະການເປັນຈັ່ງໃດ? ໜຶ່ງ ລັງເລສົງໄສໃນພະພຸດທະເຈົ້າ. ພະພຸດທະເຈົ້າມີແທ້ບໍ່ນໍ? ເຂົາແຕ່ງຂຶ້ນມາຊື່ໆຕິ ເລື່ອງລາວພະພຸດທະເຈົ້ານີ້. ແມ່ນແທ້ບໍ່ ອັນມີເກດຢູ່ເທິງຫົວອີ່ຫຍັງ? ແມ່ນແທ້ບໍ່ ມີສັບພັນຍະລັງສີ ມະຫາປຸລິສະລັກສະນະ 32 ປະການ ມີແທ້ບໍ່? ຄືເຂົາວ່າບໍ່ ອັນລີ້ນພະອົງອັນແຕະຮອດໜ້າຜາກຫັ້ນ ແນວນີ້ ພະພຸດທະເຈົ້າຕ້ອງລີ້ນລຽໜ້າຜາກໄດ້ເດ້ ລີ້ນລຽໜ້າຜາກໄດ້ ພະພຸດທະເຈົ້ານີ້ນະ. ເວລາເພິ່ນຫຼຽວນີ້ ຫຼຽວບໍ່ໄດ້ຄືເຮົາເດ້ແມ່ໝອນ ຊິຫຼຽວໄປພີ້ບໍ່ໄດ້ເດ້ ຫຼຽວໄປທັງໂຕເລີຍພຸດທະເຈົ້າ ປານຊ້າງ. ແລະ ຄໍພະບາດຂອງພວກເຮົາເປັນໃດ? ຄໍພະບາດຂອງ ຄໍຕີນຂອງພວກເຮົາ ພີ້ ພວກເຮົາແມ່ນບໍ່? ແຕ່ພຸດທະເຈົ້າບໍ່ຢູ່ແບບນີ້ເດ້ ເຈົ້າຈະມາຢູ່ກາງພີ້ ບໍ່ຄືພວກເຮົາເນາະ ຈະມາຢູ່ແຖວກາງພີ້ ຕ່າງຈາກພວກເຮົາເລີຍເດ້ ບໍ່ຄືພວກເຮົາເດ້. ນິ້ວມືນິ້ວເທົ້ານີ້ຈະພຽງກັນທັດ ບໍ່ຄືພວກເຮົາ. ແຕ່ພວກເຮົາເດ້ ໄປໃຫ້ໝໍດູເບິ່ງ ໂອ້ຍ ມືແບບນີ້ເປັນເຈົ້າເປັນນາຍ ມືແບບນີ້ບໍ່ໄດ້ເປັນເຈົ້າເປັນນາຍ ກໍຈະວ່າໄປ. ແຕ່ຂອງພະອົງນີ້ສີ່ນິ້ວນີ້ເນາະ ຈັ່ງປິເລີຍ ພະບາດກະພຽງກັນໝົດເລີຍ ນິ້ວຍາວນິ້ວສັ້ນ ແບບນັ້ນ. ລາງຄົນກໍສົງໄສໃນຮູບລັກສະນະຂອງພະອົງ, ບາງຄົນກໍສົງໄສໃນພະຍານຂອງເຈົ້າ. ພະພຸດທະເຈົ້າມີສັບພັນຍຸຕະຍານ ຮູ້ທຸກສິ່ງທຸກຢ່າງນີ້ແມ່ນແທ້ບໍ່? ເຂົາວ່າພະພຸດທະເຈົ້ານີ້ມີປັນຍາຫຼາຍແນວນີ້ນັ້ນ ແມ່ນແທ້ຫຼືບໍ່? ມີປາຕິຫານແບບນີ້ແບບນັ້ນ ພະເຈົ້າອຸບັດຂຶ້ນມາໃນໂລກແລ້ວ ເປັນແບບນີ້ແບບນັ້ນ ເປັນແທ້ບໍ່? ອັນນີ້ເອີ້ນວ່າສົງໄສໃນພະພຸດທະເຈົ້າ ອະກຸສົນເດ້ ອະກຸສົນໂຕນີ້ເນາະ. ສົງໄສໃນພະທຳ ບາດນີ້ລັງເລສົງໄສໃນພະທຳ. ພະທຳທີ່ພະພຸດທະເຈົ້າຕັດໄວ້ດີແລ້ວ ຜູ້ປະຕິບັດຈະເຫັນເອງນີ້ແມ່ນຢູ່ບໍ່? ນຳອອກຈາກທຸກໄດ້ແທ້ບໍ່? ທຳມະຄຳສອນ ນຳອອກຈາກທຸກໄດ້ບໍ່? ຈັ່ງຊີ້ເປັນຕົ້ນ ເອີ້ນວ່າລັງເລສົງໄສໃນພະ. ສົງໄສຢູ່ບໍ່ ແມ່ອອກຜິວພັນ? ອັນນີ້ວ່າລັງເລສົງໄສໃນພະທຳເນາະ. ສ່ວນລັງເລສົງໄສໃນພະສົງ, ພະສົງຜູ້ປະຕິບັດຕາມທຳຄຳສອນຂອງພະພຸດທະເຈົ້າ ຕັດສະຮູ້ແລ້ວ ບໍ່ມີກິເລດແລ້ວ ເປັນຜູ້ທີ່ເປັນນາບຸນອັນຍອດຢ້ຽມຂອງຊາວໂລກ, ບໍ່ລ່ວງລະເມີດສິ່ງທີ່ພະພຸດທະເຈົ້າບັນຍັດໄວ້ແລ້ວ ມີແທ້ຢູ່ຫວາ? ເປັນໄປໄດ້ບໍ່? ອັນນີ້ເອີ້ນວ່າລັງເລສົງໄສໃນພະສົງ. ພະລັດຕະນະໄຕສາມແລ້ວເນາະ ສາມ. ລັງເລສົງໄສໃນສິກຂາ ອະທິສິນສິກຂາ ອະທິຈິດຕະສິກຂາ ອະທິປັນຍາສິກຂາ ເປັນເຄື່ອງນຳອອກຈາກທຸກໄດ້ ແມ່ນແທ້ບໍ່? ນີ້ເອີ້ນວ່າລັງເລໃນສິກຂາ. ລັງເລສົງໄສໃນຂັນສ່ວນອະດີດ. ເອ ຊາດແລ້ວນີ້ເຮົາກໍມີແທ້ຢູ່ບໍ່? ເຄີຍມີຄົນສົງໄສແບບນີ້ບໍ່? ມີ. ຊາດແລ້ວນີ້ຂ້ອຍມີຢູ່ບໍ່? ມີແທ້ຢູ່ບໍ່ຊາດແລ້ວນີ້ນະ? ລັງເລສົງໄສໃນຂັນສ່ວນອະນາຄົດ. ອະນາຄົດຊິມີອີກບໍ່ນໍ? ແທ້ບໍ່ ເພິ່ນເວົ້າລ້າໆຕິ ອັນມີອະນາຄົດນີ້ນະ. ລັງເລສົງໄສໃນຂັນສ່ວນອະດີດ ແລະ ອະນາຄົດ ໝາຍເຖິງປັດຈຸບັນ. ກໍມີແທ້ຢູ່ວ່າຕອນນີ້ ມີອັນເຮົາ ມີຂອງເຮົາຢູ່ວ່າຕອນນີ້. ແບບນີ້ນີ້ນະ ເອີ້ນວ່າລັງເລສົງໄສ. ແລະ ສຸດທ້າຍນີ້ລະ ລັງເລສົງໄສໃນປັດຈະຍະການ ຄືປະຕິດຈະສະມຸບາດ. ອະວິຊຊາເປັນປັດໄຈຈຶ່ງມີສັງຂານ, ສັງຂານເປັນປັດໄຈຈຶ່ງມີວິນຍານ, ວິນຍານເປັນປັດໄຈຈຶ່ງມີນາມຮູບເປັນຕົ້ນນີ້ ມີແທ້ບໍ່ ເປັນແທ້ບໍ່? ອັນນີ້ເອີ້ນວ່າລັງເລສົງໄສ. ທັງແປດປະການນີ້ແຫຼະ ເອີ້ນວ່າວິຈິກິດສາເກີດຂຶ້ນ ຫາກມີຄວາມລັງເລສົງໄສໃນທຳທັງແປດປະການນີ້, ບໍ່ແມ່ນສົງໄສຢ່າງອື່ນ. ຟັງທັນບໍ່? ເຂົ້າໃຈບໍ່ພວກແອ? ຕາວັນລຸ້ງ ເຂົ້າໃຈບໍ່? ຈົບແລ້ວວິຈິກິດສາ. ເຄີຍມີພາມຜູ້ໜຶ່ງເນາະ, ມື້ນັ້ນກະທີ່ເວົ້າໃຫ້ຟັງແລ້ວ ເວົ້າຄືນໜ້ອຍໜຶ່ງ. ມີພາມຜູ້ໜຶ່ງ ມານົບໜຸ່ມຫັ້ນແຫຼະ ເປັນລູກສິດຂອງພາມພາວາລີ. ພາມພາວາລີນີ້ລາວເປັນຄົນທີ່ສຶກສາສິລະປະສາດ, ສຶກສາເລື່ອງກ່ຽວກັບພະພຸດທະເຈົ້າໂດຍສະເພາະເລີຍ. ລາວຈະຮູ້ມະຫາປຸລິສະລັກສະນະຂອງພະພຸດທະເຈົ້າ ວ່າຄົນເປັນແບບນີ້ຈະເປັນພະພຸດທະເຈົ້າ. ລາວກໍໄດ້ຍິນຂ່າວມາວ່າ ພະສະມະນະໂຄດົມນີ້ນະ ອອກຈາກຕະກຸນກະສັດ ບວດເປັນບັນພະຊິດ. ຄົນຊາຄົນລືກັນວ່າເປັນພະພຸດທະເຈົ້າໃນໂລກ, ສົ່ງລູກສິດໄປ. ເອົາເຈົ້າໄປເບິ່ງດູ, ໄປເບິ່ງມະຫາປຸລິສະລັກສະນະຂອງພະພຸດທະເຈົ້າ. ຄັນຄົບ 32 ປະການໃຫ້ມາບອກຂ້ອຍ, ນີ້ເປັນພຸດທະເຈົ້າແທ້. ລູກສິດກໍໄປ, ໄປຟັງທຳ. ໄປແລ້ວກໍໄປຖາມບັນຫາພ້ອມເນາະ. ກ່ອນຈະຖາມບັນຫານະ ກໍເບິ່ງລັກສະນະຂອງພະພຸດທະເຈົ້າກ່ອນ. ອັນໃດກໍຄືເບິດເດ້, ເຫຼືອສອງຢ່າງບໍ່ເຫັນ. ເຫຼືອຫຍັງລະບໍ່ເຫັນ? ບໍ່ເຫັນລີ້ນຂອງພະພຸດທະເຈົ້າ. ເພາະລີ້ນຂອງພະພຸດທະເຈົ້າຕ້ອງສາມາດແຜ່ມາປົກພະພັນນະລາດ ຄືພະບາດ ອັນໜ້າຜາກໄດ້. ພະພຸດທະເຈົ້າກໍເບິ່ງອັດທະຍາໄສແລ້ວ ໂອ້ ອົງນີ້ນີ້ຍັງລັງເລສົງໄສເຮົາຢູ່. ອົງກໍແຍ່ລີ້ນອອກມາ ແຍ່ເຂົ້າຫູ. ເອົາລີ້ນແຍ່ຫົວທັງສອງຂ້າງ ແຍ່ເຂົ້າດັງ. ແມ່ອອກບີເຮັດໄດ້ບໍ່ ເອົາລີ້ນແຍ່ດັງ? ບໍ່ໄດ້ເນາະ ຢ່າເຮັດເດີ. ເອົາລີ້ນແຍ່ດັງເລີຍ ເອົາລີ້ນມາປົກໜ້າຜາກ. ລາວກໍເກີດຄວາມອັດສະຈັນໃຈ. ຍັງອັນໜຶ່ງບໍ່ເຫັນ. ແມ່ນຫຍັງລະ? ພະຄຸຍຫະ. ຄຸຍຫະຄືອົງຄະຊາດ ອົງກຳເນີດຫັ້ນນະ. ເພາະວ່າພະຄຸຍຫະຂອງພະພຸດທະເຈົ້າທຸກພະອົງນີ້ນະ ຈະບໍ່ເໝືອນກັບຄົນທົ່ວໄປ, ຈະເໝືອນກັບມ້າທີ່ມັນຢູ່ໃນຝັກ, ບໍ່ໄດ້ອອກມາເປັນປົກກະຕິຄືຂອງຄົນທົ່ວໄປ. ພະພຸດທະເຈົ້າສະແດງໃຫ້ລາວເຫັນເສຍ ເບິ່ງແມ. ເພື່ອຫຍັງ? ເພື່ອກຳຈັດຄວາມສົງໄສຂອງລາວ. ລາວຈຶ່ງຄ່ອຍຊິນ້ອມໃຈມາຟັງທຳ. ສຸດທ້າຍລາວບັນລຸເປັນພະອະລະຫັນໄດ້. ສະນັ້ນເນາະ ຄວາມລັງເລສົງໄສໃນພະສະລີລະຮ່າງກາຍຂອງພະພຸດທະເຈົ້າກະມີ ກ່ອນນະ. ທັນບໍ່? ຕໍ່. ຈົບແລ້ວເດ້ ວິຈິກິດສານະ. ຢ່າໄປເວົ້າວ່າລັງເລສົງໄສທຸກຢ່າງເປັນວິຈິກິດສາເດີ ບັດນີ້ເດີ. ຕ້ອງລັງເລສົງໄສໃນທຳແປດປະການ. ຈື່ໄດ້ບໍ່? ພະພຸດ, ພະທຳ, ພະສົງ, ສິກຂາ, ຂັນ, ສ່ວນອະດີດ, ອະນາຄົດ, ປັດຈຸບັນ ແລະ ປະຕິດຈະສະມຸບບາດ. ລັດຕະນະໄຕສາມ, ສິກຂາໜຶ່ງ, ຂັນສາມ ຄືອະດີດ, ອະນາຄົດ, ປັດຈຸບັນ ແລະ ປັດຈະຍາການ. ຂັນກໍຄືອັດຕະພາບນັ້ນແຫຼະ, ອັດຕະພາບນັ້ນ. ມາເບິ່ງຄວາມຟຸ້ງຊ່ານບັດນີ້ ອຸດທັດຈະ. ອຸດທັດຈະເນາະ, ອຸດທັດຈະນີ້ຄືຄວາມຟຸ້ງຊ່ານ, ປຽບສະເໝືອນທຸງພຸ້ນນະ. ເຮົາເຄີຍເຫັນດອກເນາະ ທຸງຢູ່ເທິງປາຍນັ້ນແມ່ນບໍ່? ທຸງນີ້ນະ ມັນຢູ່ຊື່ໆຈັກເທື່ອບໍ່? ຄັນຟ້າລົມຢູ່ມາ ບໍ່ ມັນກໍຕິງໄປຕິງມາ ຕິງໄປຕິງມາ. ເ ເຖິງວ່າມັນຈະຍັງຕັ້ງຢູ່ປາຍເສົາທຸງ ແຕ່ມັນກໍແກ່ງຢູ່ ແມ່ນບໍ່? ອຸດທະຈັກຄືກັນ. ເພິ່ນອຸປະມາເໝືອນກັບຂີ້ຝຸ່ນ. ເຮົາເຄີຍເຫັນໄອ້ເຕົາໄຟທີ່ເຂົາດັງໄຟໄໝ້ໝົດແລ້ວເຫຼືອແຕ່ຂີ້ເຖົ່າບໍ່? ແຕ່ມີຄົນໂຍນກ້ອນຫີນ ຫຼື ໂຍນໄມ້ໃສ່ ມັນຟຸ້ງຂຶ້ນບໍ່? ອຸດທະຈັກກໍເຊັ່ນດຽວກັນ ບໍ່ຢູ່ກັບທີ່. ຕອນນີ້ພວກເຮົາຟຸ້ງຊ່ານບໍ່? ເປັນບຸນຫຼືເປັນບາບ? ບໍ່ໄດ້ເຊົາບໍ່? ກໍຢາກເຊົາຢູ່ເນາະ ແຕ່ມັນນັ້ນມີກັບອະກຸສົນຈິດທຸກດວງ. ນີ້ເອີ້ນວ່າອຸດທະຈັກ. ອຸດທະຈັກນີ້ນະ ມັນສາມາດເກີດຂຶ້ນກັບໂລພະກໍໄດ້ ໂທສະກໍໄດ້. ບາບທີ່ເກີດຂຶ້ນໃນໃຈເຮົາຕອນໃດ ຕອນນັ້ນມີອຸດທະຈັກແນ່ນອນ ຈະແນ່ນອນ. ແລະ ບໍ່ແມ່ນມີແຕ່ອຸດທະຈັກໃດ ທີ່ສະຫາຍເພິ່ນນັ້ນ ອະວິດຊາ ອະຫິລິກະ ອະໂນດທັບປະ ອຸດທະຈັກ ມາຮ່ວມກັນແນ່ນອນເລີຍໃນບາບອະກຸສົນທຸກດວງ. ຈິດດວງນີ້ເພາະມີອຸດທະຈັກປະກອບເປັນປະທານ ເລີຍເອີ້ນມັນວ່າອຸດທະຈັກສຳປະຍຸດ ຈັກສຳປະຍຸດ. ອຸດທະຈັກນີ້ບໍ່ຍາກປານໃດເນາະ ຄວາມບໍ່ຕັ້ງໝັ້ນໃນອາລົມດຽວນັ້ນເອງ. ເວລາເຮົານັ່ງສະມາທິແມ່ນໂຕໃດເປັນໂຕບັນຫາທີ່ສຸດ? ນີ້ແຫຼະ ໄອ້ໂຕເພິ່ນນີ້ແຫຼະ ໂຕບັນຫາທີ່ສຸດເລີຍກັບການນັ່ງສະມາທິ. ພໍນັ່ງປຶບ ປຶບດຽວມັນກໍຍົວເຮົາໄປແລ້ວ ຍົວເຮົາໄປຫານີ້ໄປຫານັ້ນເດ້. ຕໍ່ຮູ້ຕົວອີກທີໜຶ່ງ ໂອ້ຍ ອອກມາດົນແລ້ວຕົວນີ້ ເອົາກັບມາໃໝ່ ໄດ້ບໍ່ພໍເທົ່າໃດມັນກໍໄປອີກແລ້ວ. ຫຼາຍໆຄົນເລີຍມັກຖາມອາດຕະມາວ່າ ອາຈານ ເປັນຫຍັງພວກຂ້ານ້ອຍນັ່ງສະມາທິຄືວ່າບໍ່ມັກເປັນສະມາທິແທ້? ໂອ້ຍ ຄັນເຈົ້າເປັນສະມາທິແລ້ວ ເຈົ້າບໍ່ຕ້ອງມານັ່ງ ແລ້ວເຈົ້າບໍ່ຕ້ອງມາປະຕິບັດດອກ. ຢາກເຂົ້າສະມາທິຍາມໃດເຈົ້າເຂົ້າໂລດ ແມ່ນບໍ່? ກໍຍ້ອນມັນຍັງເປັນແນວນັ້ນແຫຼະ ມັນຍັງຟຸ້ງຊ່ານນະ ເຈົ້າຈຶ່ງຕ້ອງມາຝຶກ. ສະມາທິມັນຄືຫຍັງລະ? ເພິ່ນກໍບອກແລ້ວເດ້ວ່າ ຈິດໃຈ ຈິດຕັ້ງໝັ້ນໃນອາລົມດຽວ ເອີ້ນວ່າສະມາທິ. ເຈົ້າກໍຫາອຸບາຍໃຫ້ເຈົ້າຢູ່ໃນອາລົມດຽວນັ້ນ. ແຕ່ອາລົມດຽວນີ້ມັນຕ້ອງມີອັນໃດທີ່ເອີ້ນວ່າອາລົມດຽວນັ້ນ? ອາດຈະເປັນພຸດທານຸສະຕິບໍ ທຳມານຸສະຕິບໍ ເປັນຕົ້ນ ອານາປານະສະຕິບໍ ຫຼືວ່າເມດຕາບໍ ເປັນຕົ້ນ. ຕ້ອງຮູ້ແມ່ນບໍ່? ເອົາຈິດເນຍ ເອົາສະຕິເນຍໄປລະລຶກຢູ່ໃນອາລົມດຽວນີ້. ຕອນທີ່ເຈົ້າພະຍາຍາມຢູ່ໃນອາລົມດຽວ ຕອນນັ້ນສະມາທິ. ແນ່ນອນພວກເຮົານັ່ງ ບາງມື້ກໍ ໂອ້ ປາກົດວ່າຈິດມັນກໍນິ່ງດີ ແຕ່ບາງມື້ກໍຮູ້ສຶກວ່າມັນຟຸ້ງຊ່ານ. ຍ້ອນຫຍັງລະ? ມັນບໍ່ໄດ້ສັບປາຍະ ຄືເວົ້າເມື່ອກີ້ ບໍ່ໄດ້ສັບປາຍະທຳ ອຸຕຸ ອາຫານ ບຸກຄົນ ເສນາສະນະ ທຳ. ຄັນສິ່ງທີ່ບໍ່ເປັນສັບປາຍະມັນເກີດຂຶ້ນນະ ໃນມື້ນັ້ນ ໃນຊ່ວງນັ້ນໆ ມັນກໍເຮັດໃຫ້ ຄັນຊ່ວງໃດສັບປາຍະທຳມັນດີ ນັ່ງສະມາທິກໍຄືວ່ານິ່ງໄວເນາະ ຄວາມສຸກດີ. ແຕ່ບາງເທື່ອກໍຫຼັບໄປເລີຍບໍ່ແມ່ແປ້ມ? ນັ່ງສະມາທິກໍຫຼັບໄປເລີຍກໍມີ. ເປັນໄປບໍ່ໄດ້ ເວທະນາເກີດກັບຈິດທຸກດວງ. ສະບາຍເນາະ. ໄອ້ການເໜັງຕີງບໍ່ໄດ້ ມັນບໍ່ໄດ້ກ່ຽວກັບຈິດເດ້ ກັບກາຍ ກ່ຽວກັບຮ່າງກາຍ. ເຄີຍບໍ່ ແມ່ແປງເຄີຍຖືກຜີອຳບໍ່? ອັນຄືລັກສະນະຜີອຳ ເຄີຍບໍ່? ເໝືອນກັບຮູ້ໝົດ ເໝືອນກັບຮູ້ໝົດ ແຕ່ວ່າມັນບໍ່ສາມາດຕິງໄດ້. ຍ້ອນຫຍັງ? ເສັ້ນສາຍຂອງພວກເຮົາ ເລືອດລົມພວກເຮົາຫັ້ນນະ. ບາງເທື່ອໄປນອນເຕັງແຂນອາດຕະມານີ້ ໂອ້ຍ ມັນຄືຕິງຍາກແທ້ວະ. ພຸດໂທ ທຳໂມ ສັງໂຄ ແລ້ວກໍແລ້ວ ຄືວ່າຮູ້ໝົດອັນນັ້ນນະ ມັນກໍອອກບໍ່ໄດ້ ມັນຈັງ ມັນຈັງ. ກໍລະບົບເລືອດ ລະບົບເສັ້ນເຮົານີ້ມັນ ບໍ່ແມ່ນເລື່ອງໜ້າຫ່ວງດອກອັນນັ້ນ. ທາດ ບໍ່ເປັນຫຍັງດອກ. ໂອ້ ຕ້ອງເອີ້ນວ່າຕົກຊານຄັນລຸ້ນນີ້ ຕົກຊານ. ມາເບິ່ງຄາຖາສະຫຼຸບອະກຸສົນລະຈິດ 12 ດວງບາດນີ້. ເອົາອ່ານພ້ອມກັນເບິ່ງດູ ເພື່ອໃຫ້ລຶ້ງພາສາບາລີ. ອັດຖະຖາ ໂລພະມູລານິ ໂທສະມູລານິ ຈະ ທະວິທາ ໂມຫະມູລານິ ຈະ ທະເວຕິ ທະວາທະສາກຸສະລາສິ ໂອ້ຍ ອັນນີ້ຂຽນຕົກ ຂຽນໃສ່ໃໝ່ເດີ ກຸສະລາສິຍຸງ ຂຽນໃສ່ແລ້ວຫວາ? ສິຍຸງນະ ຂຽນນີ້ໃສ່. ອັດຖະຖາ ໂລພະມູລານິ ໂທສະມູລານິ ຈະ ທະວິທາ ໂມຫະມູລານິ ຈະ ແມ່ນຫຍັງອັນນີ້? ຄົນລາວຈະມັກອ່ານວ່າເທວຕິ ທະເວ ທະເວ ຄວນຈະຂຽນແນວນີ້ ແຕ່ວ່າເປັນລີລາການຂຽນຂອງເພິ່ນ ເພິ່ນກໍເລີຍຂຽນເອົາສະຫຼະເອຢູ່ໜ້າ. ຕົວທະນີ້ຕ້ອງບໍ່ມີສະຫຼະ ຄັນແບບນີ້ນີ້ມັນບໍ່ມີສະຫຼະ ມັນຕ້ອງເປັນທະເວຕິ. ອັນນີ້ທະວິທາ ອັນນີ້ທະເວຕິ. ທຳມະດານີ້ສະຫຼະເອຕ້ອງຢູ່ໜ້າຕົວວະນີ້ ແຕ່ວ່າເປັນລັກສະນະການຂຽນ ລີລາການຂຽນຂອງເພິ່ນ. ແປວ່າຈັ່ງໃດ? ເພິ່ນບອກວ່າ ທະວາທະສາກຸສະລານີ້ ອະກຸສົນ 12 ດວງ ຄື ອັດຖະຖາ ໂລພະມູລານິ ໂລພະມູລະຈິດແປດດວງ, ໂທສະມູລານິ ຈະ ທະວິທາ ແລະ ໂທສະມູລະຈິດສອງດວງ, ໂມຫະມູລານິ ຈະ ທະເວຕິ ແລະ ໂມຫະມູລະຈິດສອງ ມີຢູ່. ເວົ້າງ່າຍໆກໍຄື ອະກຸສົນມີຢູ່ 12 ດວງ, ໂລພະມູລະຈິດແປດ, ໂທສະມູລະຈິດສອງ, ໂມຫະມູລະຈິດສອງ. ທະວາທະສາກຸສະລາສິຍຸງ ມາຈາກທະວາທະສະ ແປວ່າ 12 ອະກຸສະລາ ແລ້ວກໍສິຍຸງ. ຂຽນຕື່ມໃສ່ໄດ້ບໍ່? ອັນຕົກ ຂຽນຕື່ມໃສ່ໄດ້ບໍ່ນີ້? ຮະ? ເອົາມາເບິ່ງບາດນີ້ ເຮົາມາສົງເຄາະ ເຮົາມາສົງເຄາະອະກຸສົນກຳມະບົດ 10 ປະການລົງໃນອະກຸສົນລະຈິດ 12. ອະກຸສົນກຳມະບົດ ຈື່ໄດ້ໝົດບໍ່? ອະກຸສົນກຳມະບົດ ກາຍະກຳສາມ ວະຈີກຳສີ່ ມະໂນກຳສາມ. ເອົາເວົ້າກ່ອນດູ ຂ້າສັດ ລັກຊັບ ປະພຶດຜິດໃນກາມ ນີ້ເອີ້ນວ່າກາຍະກຳສາມ. ມຸສາ ກ່າວເທັດ ເວົ້າພາສາລາວເລີຍ ກ່າວເທັດ ສໍ່ສຽດ ເວົ້າຄຳຫຍາບ ເວົ້າເພ້ອເຈີ້ເຫຼວໄຫຼ ນີ້ເອີ້ນວ່າວະຈີກຳສີ່. ອະພິດຊາ ຕົວນີ້ແປວ່າ ເວົ້າພາສາລາວເລີຍ ເພັ່ງເລັງຢາກໄດ້ຂອງເຂົາ ພະຍາບາດມາດຮ້າຍເຂົາ ແລະ ເຫັນຜິດ ເອີ້ນວ່າມະໂນກຳສາມ. ອັນນີ້ຢ່າໄປຫຼົງກັບອະວິດຊາເດີ ອະວິດຊາຕ່າງຫາກເດ້. ອັນນີ້ເປັນຕົວສໍຫົວແຕກແມ່ນບໍ່? ແລ້ວກໍເປັນຕົວພະ ຕົວ ສໍພິກຂຸຫັ້ນ. ກາຍະກຳສາມ ອັນນີ້ບໍ່ຍາກດອກເນາະ. ປານາຕິບາດ ຄືການຂ້າສັດ. ເວລາຄົນເຮົາຂ້າສັດນີ້ນະ ເພິ່ນຈະບອກເຮົາວ່າຂ້າສັດຕ້ອງຂ້າດ້ວຍຈິດດວງໃດ ເຮົາຈະຮູ້ບາດນີ້ເນາະ. ອະທິນນາທານ ການລັກຂອງຂອງຄົນອື່ນນີ້ ມັນຈະເກີດຂຶ້ນດ້ວຍຈິດດວງໃດ? ກາເມສຸມິດສາຈານ ການປະພຶດຜິດໃນກາມ ຄືການຮ່ວມເສບເມຖຸນທຳກັບຄົນທີ່ຕ້ອງຫ້າມນີ້ນະ ເປັນຈິດປະເພດໃດ? ມຸສາວາດ ບາດນີ້ ກ່າວຕົວະນີ້ ຕົວະດ້ວຍຈິດປະເພດໃດ? ພິສຸນະວາຈາ ສໍ່ສຽດໝູ່ນີ້ນະ ຈິດປະເພດໃດ? ພະລຸສະວາຈາ ກ່າວຄຳຫຍາບຊ້າ ຄືຄຳດ່າວ່ານີ້ ດ້ວຍຈິດປະເພດໃດ? ສຳພັບປະລາປະເດ ເວົ້າເພ້ອເຈ້ອເຫຼວໄຫຼ ດ້ວຍຈິດປະເພດໃດ? ເນາະ. ອະພິດຊາ ບາດນີ້ ເພັ່ງເລັງຢາກໄດ້ຂອງຄົນອື່ນນີ້ ມັນຄືຈິດດວງໃດ? ອັນເພັ່ງເລັງນີ້ ພະຍາບາດ ການພະຍາບາດມາດຮ້າຍຄົນອື່ນນີ້ ຈິດດວງໃດ? ແລະ ມິດສາທິດຖິ ຄືຈິດດວງໃດ? ເຮົາຈະມາສົງເຄາະເຂົ້າ. ເພິ່ນກໍເລີຍບອກວ່າ ໂລພະມູນລະຈິດ ສຳເລັດກຳມະບົດເຈັດຢ່າງ ເວັ້ນປານາຕິບາດ, ພະລຸສະວາຈາ ແລະ ພະຍາບາດ. ເບິ່ງຕົວເວັ້ນເດີ ເບິ່ງຕົວເວັ້ນ. ເອົ້າ ນັບເບິ່ງບາດນີ້ ປານາຕິບາດເປັນກາຍະກຳ ຫຼື ວະຈີກຳ? ເປັນກາຍ. ສະແດງວ່າກາຍຕ້ອງໄດ້ສອງ ແມ່ນບໍ່? ໄດ້ລັກຂະໂມຍ ແລະ ປະພຶດຜິດໃນກາມ. ພະລຸສະວາຈານີ້ເປັນກາຍ ຫຼື ວາຈາ? ວາຈາ. ສະແດງວ່າວາຈານີ້ໄດ້ສາມ ຄື ຕົວະ, ສໍ່ສຽດ ແລະ ເພ້ອເຈ້ອ. ພະຍາບາດທາງໃຈ ສະແດງວ່າໄດ້ທາງໃຈໄດ້ສອງ ຄື ອະພິດຊາ ແລະ ມິດສາທິດຖິ. ໂລພະມູນລະຈິດນີ້ນະ ຈຶ່ງສາມາດເຮັດອະກຸສົນກຳມະບົດໄດ້ເຈັດຢ່າງ. ເປັນຫຍັງຈຶ່ງເວັ້ນປານາຕິບາດ? ປານາຕິບາດນີ້ຕ້ອງໂທສະຢ່າງດຽວ. ເວລາຂ້າຄົນອື່ນນີ້ຕ້ອງໂທສະເທົ່ານັ້ນ, ຂ້າສັດອື່ນ. ພະລຸສະວາຈາເປັນຫຍັງຄືເວັ້ນ? ເພາະການຈະດ່າໝູ່ນີ້ຕ້ອງອອກມາຈາກໃຈທີ່ບໍ່ພໍໃຈ ຄືໂທສະ. ພະຍາບາດນີ້ເປັນຊື່ຂອງຄວາມໂກດຢູ່ແລ້ວ, ພະຍາບາດນີ້ນະ ເປັນຊື່ຂອງໂທສະຢູ່ແລ້ວ. ເພາະສະນັ້ນໂລພະນີ້ຈຶ່ງບໍ່ສາມາດເຮັດແບບນີ້ໄດ້. ຄົນຈະບໍ່ຂ້າສັດເພາະໂລພະ. ເອົ້າ ອາຈານ ຢາກກິນອັນຫອຍແຄງກໍຍັງໄປລວກມັນເດ້ອາຈານ. ມັນບໍ່ເກີດຍ້ອນຢາກບໍ? ຢາກເປັນປັດໄຈ, ແຕ່ຕອນເຮັດແທ້ໆໂທສະ, ຕອນຂ້າແທ້ໆໂທສະ. ບໍ່ຢາກໃຫ້ມັນຢູ່, ຢາກໃຫ້ມັນຕາຍເນາະ. ຄັນເນາະ ໂລພະນີ້ລັກຂະໂມຍໄດ້. ເຮັດແນວໃດລັກຂະໂມຍແບບໂລພະ? ຢາກໄດ້ຂອງໝູ່ກໍລັກຂະໂມຍ ກະຊອກກະໂກງເອົາ, ອັນນັ້ນເອີ້ນວ່າລັກດ້ວຍໂລພະ. ເຄີຍບໍ່ນິງ? ໂອ້ ບໍ່ກ້າເວົ້ານິງ. ບອກຕົງໆໂລດວ່າເຄີຍ ວ່າຊີ້. ລັກອັນຢາງ ເອີ້ນຢາງອີປອກຫັ້ນນະ ອີປອກ. ຕອນຫຼິ້ນເຕັ້ນຢາງເນາະ ແມ່ໝອນເນາະ ໄປລັກຂອງໝູ່ ຫຼິ້ນເຕັ້ນຢາງ. ສະໄໝອາຈານນັ້ນ ມີອີ່ຫຍັງວ່າເອົາຝາເບຍມາຕີເອົານະ, ຝາເບຍມາຕີໃຫ້ມັນນັ້ນ ໄປແປ ໄປຊັດໃສ່ກັນຫັ້ນນະ. ກໍມາລັກຂອງກັນ. ນັ້ນ ນັ້ນ ເຫັນບໍ່ນີ້ ມັນປາກົດແລ້ວນີ້ເນາະ. ໂອ້ ໂທ້ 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 ສະແດງວ່າຂີ້ໂກງຕົວນີ້ເນາະ. ບໍ່ ກໍເບິ່ງທີ່ເຈດຕະນາເຮົາ, ຖ້າວ່າເຈດຕະນາຢາກໂກງໝູ່ກໍຖືກແລ້ວ. ໂອ້ ສະແດງວ່າໄດ້ຫຼາຍເຕີບເລີຍເນາະ. ອັນນີ້ເອີ້ນວ່າລັກແບບໃດ? ລັກແບບໂລພະ. ເອົາເວລາເສບເມຖຸນທຳບາດນີ້, ເສບເມຖຸນທຳນີ້ ເຖິງເຈົ້າຈະບໍ່ມັກປານໃດກໍຕາມ, ສົມມຸດມີຄົນມາຂົ່ມຂືນ, ມີຄົນມາຂົ່ມຂືນເຈົ້າ, ເຈົ້າບໍ່ມັກດອກ, ໂທສະມັນບໍ່ມັກຢູ່ຕອນນັ້ນ. ແຕ່ເວລາທີ່ ຮ່ວມເສບສັງວາດແລ້ວ ມັນຈະຕ້ອງຍິນດີ ຕ້ອງພໍໃຈ. ເອົາ ວ່າຊັ້ນບາງຄົນເນາະ ມີຜູ້ໜຶ່ງຊະ ມີຜູ້ຍິງຜູ້ໜຶ່ງ ມີຜູ້ຍິງຜູ້ໜຶ່ງ ເປັນຄົນຖືເນື້ອຖືໂຕຫຼາຍຫັ້ນນະ ມັກດູໝິ່ນດູແຄນຕິສິນນິນທາເຂົາ ກໍໄປດ່າຄົນໃຊ້ຊະ ສົມມຸດເນາະ ໄປດ່າຄົນໃຊ້ ຄົນໃຊ້ມັນຊັງບໍ່? ເຫຼືອໃຈ ມັນກໍເລີຍໄປຂົ່ມຂືນຊະເລີຍ ດ້ວຍຄວາມເຫຼືອໃຈ. ເຫຼືອໃຈນີ້ເປັນຫຍັງ? ໂທສະ. ແຕ່ເວລາຕອນເສບເມຖຸນທຳ ຕ້ອງເປັນໂລພະເທົ່ານັ້ນ ເປັນຊື່ຂອງຕັນຫາ. ຕອນອື່ນກ່ອນໜ້າອາດຈະເປັນຢ່າງອື່ນໄດ້ ແຕ່ຕອນເສບຫັ້ນຕ້ອງເປັນໂລພະຢ່າງດຽວເນາະ. ສະນັ້ນຄວາມໂລບນີ້ຈຶ່ງເຮັດຜິດສິນຂໍ້ກາເມໄດ້ ຕອນຜິດສິນຂໍ້ກາເມນະ ຜ່ານບໍ່? ອ້າວ ຕໍ່ໄປແມ່ນຫຍັງ? ຕົວະ. ຢາກໄດ້ຂອງໝູ່ຕົວະໄດ້ບໍ່? ຕົວະໄດ້ ສະແດງວ່າຕົວະດ້ວຍຄວາມໂລບກໍໄດ້. ສໍ່ສຽດໝູ່ໃຫ້ແຕກແຍກກັນ ຢາກໃຫ້ໝູ່ຮັກເຮົາ. ສົມມຸດວ່າແມ່ພົມນີ້ຢາກໃຫ້ແມ່ແປມຮັກ ກໍເລີຍໄປສໍ່ສຽດແມ່ແປມບໍ່ໃຫ້ຖືກກັບແມ່ອອກຜິວພັນ ດ້ວຍຄວາມໂລບ ແບບນີ້ໄດ້ບໍ່? ໄດ້. ສະແດງວ່າໂລບນີ້ສໍ່ສຽດໄດ້. ໂລບນີ້ກ່າວຜະລຸສະວາຈາດ່າໝູ່ໄດ້ບໍ່ ໂລບນີ້? ບໍ່. ເຖິງເຈົ້າຈະໂລບຢາກໄດ້ຂອງໝູ່ປານໃດກໍຕາມ ຕອນເຈົ້າດ່າຕ້ອງເປັນໂທສະ. ສະນັ້ນເຮັດບໍ່ໄດ້ໂຕນີ້. ເວົ້າເພ້ອເຈີ້ໄດ້ບໍ່? ໂລບເກີດຂຶ້ນແລ້ວເວົ້າເພ້ອເຈີ້ໄດ້ບໍ່? ໂອ້ຍ ບໍ່ຕ້ອງເວົ້າ ໂດຍສະເພາະຢູ່ວົງເຫຼົ້າຫັ້ນນະ ມາໝົດ 5 ຊົ່ວໂມງແລ້ວ ພວກເພິ່ນລົມກັນນະ ຂີ້ໂມ້ທັງນັ້ນເລີຍ ອັນນີ້ຄວາມໂລບເພິ່ນ. ໂອ້ໂຫ ວ່າເສຍ ເພິ່ນວ່າ ເງິນຢູ່ເຮືອນເຮົານີ້ເຕັມ ເພິ່ນຕິດໜີ້ເບຍຢູ່. ຂີ້ໂມ້ເນາະ ເວົ້າເລື່ອງລາວເພ້ອເຈີ້ ເລື່ອງລາວ ໂອ້ຍ ນ້ຳຖ້ວມທົ່ງໄປໝົດນະ ໃນວົງເຫຼົ້າອັນນັ້ນ. ສະແດງວ່າຄວາມໂລບເຮັດໃຫ້ເວົ້າເພ້ອເຈີ້ເລັວໄດ້. ອະພິດຊາ ບາດນີ້ ເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ ເປັນຊື່ຂອງຄວາມໂລບເທົ່ານັ້ນ ໂຕນີ້ ໂລບເທົ່ານັ້ນ. ອະພິດຊານີ້ຢາກໄດ້ຂອງໝູ່ກໍຄືຄວາມໂລບເນາະ ແຕ່ວ່າຈະຄົບອົງປະກອບຂອງກຳມະບົດ ຕ້ອງຢາກໄດ້ ແລະ ນ້ອມມາເປັນຂອງຕົນ. ເຮັດຈັ່ງໃດນໍ ຂອງເຂົາຊິເປັນຂອງ ສ່ວນພະຍາບາດເດ ເຮັດໄດ້ບໍ່? ບໍ່. ໂລພະພໍໃຈ ພະຍາບາດບໍ່ພໍໃຈ ຄົນລະອັນກັນເລີຍ ເກີດບໍ່ໄດ້. ມິດສາທິດຖິເດ ບາດນີ້ ມິດສາທິດຖິນີ້ມັນເກີດຂຶ້ນກັບໂລພະເທົ່ານັ້ນ. ເມື່ອກີ້ເຮົາບອກແລ້ວວ່າບໍລິວານຂອງໂລພະມີສອງຢ່າງ ຄືທິດຖິ ແລະມານະເນາະ. ສະຫຼຸບກໍຄື ເຮັດອະກຸສົນກຳມະບົດເຈັດຢ່າງ ເຮັດບໍ່ໄດ້ສາມຢ່າງນີ້ ນີ້ໂລພະມູນເນາະ. ອ້າວ ໂທສະບາດນີ້ ແມ້ໂທສະກະໃຫ້ສຳເລັດອະກຸສົນກຳມະບົດເຈັດຢ່າງຄືກັນ. ເວັ້ນຫຍັງ? ເວັ້ນກາເມສຸມິດສາຈານ, ເວັ້ນອະພິດຊາ, ເວັ້ນມິດສາທິດຖິ. ເປັນຫຍັງຈຶ່ງເວັ້ນສິ່ງເຫຼົ່ານີ້? ກາເມເປັນຊື່ຂອງໂລພະ. ເຮົາເວົ້າແລ້ວເມື່ອກີ້ນີ້ ຕອນເສບເມຖຸນທຳຕ້ອງເປັນໂລພະ. ອະພິດຊາກໍເປັນຊື່ຂອງໂລພະ ຄວາມຢາກ. ມິດສາທິດຖິ ແນ່ນອນ ມິດສາທິດຖິຕ້ອງເກີດຮ່ວມກັບໂລພະແນ່ນອນ. ສະນັ້ນໂທສະເຮັດບໍ່ໄດ້. ເອົາ ຂ້າເດ? ຂ້າດ້ວຍຄວາມໂກດແນ່ນອນ. ລັກຂະໂມຍດ້ວຍຄວາມໂກດໄດ້ບໍ່? ໄດ້ບໍ່ ລັກຂະໂມຍດ້ວຍຄວາມໂກດ? ເຄີຍມີພໍ່ອອກໜຶ່ງ ເພິ່ນມີຍົດນາຍພັນເດ້ ນາຍຕຳຫຼວດໃຫຍ່ເນາະ. ເພິ່ນກໍໄປປະກາດເລີຍນະ ບັກໃດກ້າລັກລົດກູ ມີບັນຫາໂລດ ເພິ່ນວ່າ ບັກໃດເກັ່ງລະມາລັກໂລດ. ໂອ້ ໄອ້ນັກເລງກະຈອກອະ ນັກເລງກະຈອກພັດມັນບໍ່ມັກ ບໍ່ມັກຄົນຂີ້ໂມ້ບາດນີ້. ເຂົາກໍຕິດກ້ອງວົງຈອນປິດໄວ້ເລີຍເດ້. ໝໍນີ້ກໍເຂົ້າໄປເລີຍ ເຂົ້າໄປເອົາລົດຈັກລາວ. ສະໄໝກ່ອນນີ້ເນາະ ອາກິລາບໍ ເທນາບໍ ຊີ້ເນາະ. ລັກແລ້ວລາວບໍ່ເອົາແມ່ໝອນ ລາວລົງໄປຖິ້ມໄວ້ສະກາງອັນທາງຫຼັງເຮືອນລາວຫັ້ນແຫຼະ. ຂຽນໜັງສືໄວ້ພ້ອມ ຢາກໄດ້ໃຫ້ໄປງົມເອົາຢູ່ສະຫັ້ນ ລາວວ່າ. ຄັກບໍ່ລະບາດນີ້? ນີ້ລັກດ້ວຍໂທສະ ມັນເຫຼືອໃຈອະ ມັນຄືວ່າຂີ້ໂມ້ຂີ້ອົງຂີ້ຄຸຍແທ້ ເປັນເຈົ້າໃຫຍ່ນາຍໂຕນີ້ກໍໄດ້ຊີ້ນະ. ອັນນີ້ລັກດ້ວຍຄວາມໂກດ. ບາງເທື່ອລັກໄປຖິ້ມຂອງບາງຢ່າງແມ່ນບໍ່? ບໍ່ໄດ້ເອົາ ລັກໄປຖິ້ມ. ຍ້ອນຫຍັງ? ບໍ່ພໍໃຈຜູ້ອັນເຈົ້າຂອງເຂົາຫັ້ນ. ລັກດ້ວຍໂທສະກໍໄດ້ເນາະ. ກາເມສຸມິດສາຈານເຮັດບໍ່ໄດ້. ຕົວະເດ? ຕົວະດ້ວຍຄວາມໂກດໄດ້ບໍ່? ໂທດໝູ່ແລ້ວຕົວະໝູ່ໄດ້ບໍ່? ໄດ້ ໄດ້ແທ້ໄດ້ວ່າ ໂກດແລ້ວກໍຕົວະພ້ອມ. ໄອ້ຢ້ານຕາຍນີ້ໂກດບໍ່? ຢ້ານຕາຍນີ້ ຮະ? ບໍ່ພໍໃຈນະເນາະ. ຕົວະໄດ້ ຢ້ານຖືກລົງໂທດທັນ ເຫັນບໍ່? ໝູ່ສອບໝູ່ສວນ ຢ້ານຖືກລົງໂທດທັນກໍຕົວະເລີຍ. ຕໍ່ໄປແມ່ນຫຍັງອີກ? ສໍ້ສຽດໄດ້ບໍ່? ຊັງໝູ່ແລ້ວສໍ້ສຽດໄດ້ບໍ່? ໂກດໝູ່ແລ້ວສໍ້ສຽດໄດ້ບໍ່? ໄດ້. ດ່າໝູ່ໄດ້ບໍ່ໂກດນີ້? ແນ່ນອນ ເວລາດ່າໝູ່ຕ້ອງໂກດເທົ່ານັ້ນ. ເຄີຍບໍ່ລະພວກເຮົາ? ໂອ້ຍ ຢ່າເວົ້າເຄີຍເຖາະ ຕະຫຼອດວ່າຊີ້ນະ ຕະຫຼອດ ມັນບໍ່ແມ່ນແຕ່ເຄີຍ. ກໍເປັນເນາະ ບາງເທື່ອດ່າຮອດມົດຮອດແມງໄດ໋ ເບິ່ງແມ ກັບແກ້ຂີ້ໃສ່ຫຼາຍກໍ ໂອ້ຍ ເພິ່ນວ່າ ແກ້ຂີ້ໃສ່ເຮືອນເພິ່ນຫຼາຍ ເພິ່ນດ່າກັບແກ້ພຸ້ນນະ. ແມ່ນຫຼືບໍ່ແມ່ນ? ຕ້ອງຍອມຮັບຄວາມຈິງເດ້ພວກເຮົາ ຮຽນອະພິທຳແລ້ວຮຽນຍອມຮັບຄວາມຈິງເດ້. ແລະກະເວົ້າເພີ້ເຈີ້ເຫຼວໄຫຼໄດ້ບໍ່? ເວລາໂກດໝູ່ ເວົ້າເລື່ອງໄຮ້ສາລະໄດ້ບໍ່? ໄດ້ ໄດ້. ແລະເພັ່ງເລັງຢາກໄດ້ຂອງໝູ່ໄດ້ບໍ່? ບໍ່ ເພາະເພັ່ງເລັງເປັນຊື່ຂອງອະວິດຊາ. ພະຍາບາດໝູ່ໄດ້ບໍ່? ແນ່ນອນ ພະຍາບາດໝູ່ເປັນຊື່ຂອງໂທສະແນ່ນອນ. ສ່ວນມິດສາທິດຖິກໍເຮັດບໍ່ໄດ້ ເພາະວ່າມັນຕ້ອງເກີດຮ່ວມກັບໂລພະເທົ່ານັ້ນ. ອັນນີ້ມັນຄືມີແນວນີ້ນີ້. ໂມຫະ ບາດນີ້ ໂມຫະມູລະຈິດ ໂມຫະມູລະຈິດໃຫ້ສຳເລັດອະກຸສົນກຳມະບົດທັງ 10 ປະການ. ເປັນຫຍັງມັນຈຶ່ງສຳເລັດ 10 ປະການ? ເພາະວ່າຕອນມີໂລພະກໍຕ້ອງມີໂມຫະ, ຕອນມີໂທສະກໍຕ້ອງມີໂມຫະນຳແນ່ນອນ. ເພາະສະນັ້ນມັນເລີຍຊື່ວ່າເຮັດອະກຸສົນກຳມະບົດ ລຳພັງຕົວເອງ ຫຼົງແລ້ວກໍຂ້າ ຫຼົງແລ້ວກໍໄປລັກຂະໂມຍເປັນຕົ້ນໄດ້ນຳເນາະ. ແຕ່ວ່າເວລາເກີດຂຶ້ນພ້ອມກັບໂທສະກໍຂ້າໝູ່ນຳ ທີ່ເປັນຕົ້ນ. ສະນັ້ນໂມຫະຈຶ່ງສາມາດເຮັດອະກຸສົນກຳມະບົດໄດ້ 10 ຢ່າງເລີຍ. ສະຫຼຸບງ່າຍໆກໍຄືອະກຸສົນ 12 ຢ່າງ ເຮັດອະກຸສົນກຳມະບົດໄດ້ 10 ປະການນັ້ນ. ຈົບແລ້ວ ອະກຸສົນລະຈິດ 12. ຈື່ໄດ້ບໍ່ຄາຖາເມື່ອກີ້ນີ້? ອັດຖະທາ ໂລພະມູລານິ ໂທສະມູລານິຈະ ທະວິທາ ໂມຫະມູລານິຈະ ທະເວຕິ ທະວາທະສາກຸສະລາສິຍຸງ. ຈື່ໄດ້ບໍ່ນິງ? ຈື່ບໍ່ໄດ້. ຄັນຈື່ໄດ້ລະເກັ່ງໂພດແລ້ວ ຄັນຈື່ໄດ້ເນາະ ມັນເກັ່ງເກີນ. ແມ່ອອກດາວນີ້ຈື່ໄດ້ບໍ່? ຈື່ໄດ້ແຕ່ວ່າໂລບ ໂກດ ຫຼົງ ສຳເລັດປະໂຫຍດແລ້ວ. ໂລບມີແປດ, ໂກດມີສອງ, ຫຼົງມີສອງ. ໂລບ ໂກດ ຫຼົງ. ໂມຫະມູລະຈິດສອງດວງນີ້ນະ ເອົາຫຍັງມາຈຳແນກ ແມ່ອອກສີໄວວະ? ເອົາຫຍັງມາຈຳແນກໃຫ້ໂມຫະເປັນສອງດວງ? ເອົາເວທະນາກໍບໍ່ໄດ້. ຍ້ອນຫຍັງ? ຍ້ອນເວທະນາກໍມີອຸເບກຂາ. ເອົາສັງຂານກໍບໍ່ໄດ້. ຍ້ອນຫຍັງ? ເພາະສັງຂານຕົວນີ້ບໍ່ມີ, ບໍ່ມີອະສັງຂາລິກັງ ສະສັງຂາລິກັງ. ເອົາສຳປະຍຸດທຳ. ຕົວໜຶ່ງສຳປະຍຸດກັບວິຈິກິດສາ. ຕົວໜຶ່ງສຳປະຍຸດກັບອຸດທັດຈະ. ສະແດງວ່າໃຊ້ສຳປະຍຸດຕະທຳມາຈຳແນກ. ໂລພະມູລະຈິດແປດ ໃຊ້ທຳສາມຢ່າງມາຈຳແນກຄື ເວທະນາ, ທິດຖິ, ສັງຂານ. ໂທສະມູລະຈິດສອງ ໃຊ້ສັງຂານມາຈຳແນກຄື ດວງໜຶ່ງເປັນສະສັງຂາລິກ, ດວງໜຶ່ງເປັນອະສັງຂາລິກ. ໂມຫະມູລະຈິດສອງ ໃຊ້ສຳປະຍຸດຕະທຳມາຈຳແນກຄື ວິຈິກິດສາ ແລະ ອຸດທັດຈະ. ຈົບອະທິການຂອງອະກຸສົນ 12. ມີຜູ້ໃດສົງໄສຕົວໃດ ຖາມກ່ອນ. ຕາວັນລຸງ ເຈົ້າບໍ່ສົງໄສຫຍັງເລີຍບໍ? ສົງໄສວ່າຂ້ານ້ອຍມານັ່ງຫຍັງຢູ່ນີ້ບາດນີ້. ມານັ່ງຫຍັງນໍຢູ່ນີ້ ບາດນີ້ວ່າເນາະ. ໄອ້ເພັດ ເຂົ້າໃຈແຈ່ມແຈ້ງບໍ່? ແຈ່ມແຈ້ງເນາະ. ຍິ້ມແບບນີ້ຍິ້ມແຈ່ມແຈ້ງ. ໄປໃສລະ? ແມ່ອອກແອນນີ້ໄປໃສລະ? ໂອ້ ລູກຄ້າໂທນຳອີກແລ້ວ. ກໍເກັ່ງແຫຼະ ຮຽນແນວນີ້. ບໍ່ມີຜູ້ໃດສົງໄສຫຍັງແລ້ວເນາະ ບາດນີ້ເນາະ. ເອົາ ເມື່ອຮຽນອະກຸສົນແລ້ວ ເຮົາກໍຈະມາຮຽນຜົນຂອງອະກຸສົນບາດນີ້. ແຕ່ວ່າຜົນຂອງອະກຸສົນມັນດັນເປັນປະເພດບໍ່ມີເຫດ, ກໍເລີຍຈຳເປັນຕ້ອງເອົາຈິດທີ່ບໍ່ມີເຫດມາເວົ້ານຳກັນທັງໝົດເລີຍ. ທັງໆທີ່ຜົນຂອງອະກຸສົນມີແຄ່ເຈັດຢ່າງ, ແຕ່ເອົາມາເວົ້າທັງ 18 ຢ່າງ. ກໍເລີຍເອົາຈິດປະເພດທີ່ບໍ່ມີເຫດມາເວົ້າລວມນຳກັນຢູ່ນີ້ເລີຍ. ອະເຫຕຸກະຈິດ ແປວ່າຈິດທີ່ບໍ່ມີເຫດ. ເອົາ ພ້ອມກັນເບິ່ງດູ. ອະເຫຕຸກະຈິດ 18 ດວງ ຄື ບໍ່ແມ່ນໂລພະ ອີຫຍັງ? ອະກຸສົນວິປາກະຈິດເຈັດ, ອະເຫຕຸກະກຸສົນວິປາກະຈິດແປດ, ອະເຫຕຸກະກິລິຍາຈິດສາມ, ລວມເປັນອະເຫຕຸກະຈິດ 18. ຜູ້ໃດໄປທ່ອງມາໄວ້ເລີຍ ລະຈື່ ຄັນຈື່ແຜງຈິດໄດ້ລະແມ່ນສຳເລັດປະໂຫຍດປະລິເສດໜຶ່ງ. ເອີ ດີເລີຍ. ຄັນສາມາດເຂົ້າໃຈ ແລະ ຈື່ໄດ້ລະແມ່ນໂອເຄ. ດີລະ ຖືວ່າດີເດ້. ແຕ່ວ່າບາດນີ້ເດີ ເວົ້າອຳນາດຊານ ແມ່ນ ເພີ່ມຕາມຊານ. ຄັນເວົ້າຈຳແນກໂດຍຊານຫັ້ນນະ ມີປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານ, ປັນຈະມະຊານ. ຄັນຈຳແນກຕາມຊານແລ້ວແມ່ນຈະໄດ້ຫ້າ, ຄັນບໍ່ເອົາຊານມາເວົ້າແລ້ວແມ່ນໜຶ່ງ ແບບນີ້ຊື່ໆ. ອັນເລົ່າໄດ້ແລ້ວບໍ່ພໍເດີ ຕ້ອງພະຍາຍາມແຕ້ມນຳ ໃຫ້ຈື່ຮູບວົງກົມມັນມາແບບໃດ ແບບໃດ ແບບໃດ ໃຫ້ແຕ້ມ ແຕ້ມ ແຕ້ມໝົດເລີຍລະນີ້ນະ. ນີ້ ປະລິເສດໜຶ່ງກໍຕ້ອງແຕ້ມນີ້ ແຕ້ມນີ້ແຫຼະ ແຕ້ມມາຮອດນີ້. ເອີ ນີ້ແຫຼະ ເອີ ຕ້ອງຝຶກແຕ້ມແບບນີ້ແຫຼະ ແຕ້ມ ແຕ້ມ ແຕ້ມຈົນຕິດຕາ. ດຽວຄວາມໝາຍມັນຈະມາທີຫຼັງ ຄັນເຮົາໄດ້ຈື່ອັນຕົວນີ້ມັນກ່ອນ. ອີກບາດໜຶ່ງດູ. ອະເຫຕຸກະຈິດ 18 ດວງ ຄື ອະກຸສະລະວິປາກະຈິດເຈັດ, ອະເຫຕຸກະກຸສະລະວິປາກະຈິດແປດ, ອະເຫຕຸກະກິລິຍາຈິດສາມ, ລວມເປັນອະເຫຕຸກະຈິດ 18. ບາດໜຶ່ງດູ. ອະເຫຕຸກະຈິດ 18 ດວງ ຄື ອະກຸສະລະວິປາກະຈິດເຈັດ, ອະເຫຕຸກະກຸສະລະວິປາກະຈິດແປດ, ອະເຫຕຸກະກິລິຍາຈິດສາມ, ລວມເປັນອະເຫຕຸກະຈິດ 18. ຊື່ມັນບອກວ່າ ອະເຫຕຸກະ. ອະເຫຕຸກະ ຄືບໍ່ມີເຫດ. ອະເຫຕຸກະ ແປວ່າບໍ່ມີເຫດ. ບໍ່ມີເຫດ. ໄອ້ຄຳວ່າບໍ່ມີເຫດນັ້ນຄືຫຍັງລະ? ມາເບິ່ງ ເບິ່ງເຫດກ່ອນ. ເຫດນີ້ມີຢູ່ສອງຝ່າຍ ມີຫົກໂຕເນາະ. ເປັນຕາຈື່ບໍ່? ເອົາຄວາມໝາຍຂອງເຫດກ່ອນ. ເຫດມີຫຼາຍຢ່າງປານໃດກໍຕາມ, ແຕ່ວ່າອາຈານຈະເວົ້າແຕ່ເຫດໂຕນີ້ເທົ່ານັ້ນເນາະ. ເຫດຫົກຄືຫຍັງ? ເຫດແປວ່າມູນ ຫຼື ຮາກເຫງົ້າ. ເໝືອນກັບຕົ້ນໄມ້ນີ້ນະ ຕົ້ນໄມ້ເນາະ ຄັນຕົ້ນໄມ້ມີຮາກດຽວ ມັນກະໝັ້ນສ່ຳຮາກດຽວ. ຄັນມີສອງຮາກສາມຮາກອອກໄປ ກະໝັ້ນສ່ຳສອງຮາກສາມຮາກ. ມີຫຼາຍຮາກມັນກະໝັ້ນຫຼາຍຮາກ ແມ່ນບໍ່? ຄັນຕົ້ນໄມ້ບໍ່ມີຮາກເປັນຈັ່ງໃດ? ມັນກະຕຽມຈະລົ້ມຢ່າງດຽວ. ຈິດຄືກັນ ຈິດປະເພດນີ້ນີ້ນະ ມັນບໍ່ມີຮາກ ມັນບໍ່ມີມູນຂອງມັນເນາະ. ເອົາເບິ່ງເຫດກ່ອນບາດນີ້ ພ້ອມໆກັນດູ ໂລພະເຫດ ໂທສະເຫດ ໂມຫະເຫດ ອະໂລພະເຫດ ອະໂທສະເຫດ ອະໂມຫະເຫດ. ອີກບາດໜຶ່ງ ໂລພະເຫດ ໂທສະເຫດ ໂມຫະເຫດ ອະໂລພະເຫດ ອະໂທສະເຫດ ອະໂມຫະເຫດ. ອີກບາດໜຶ່ງ ໂລພະເຫດ ໂທສະເຫດ ໂມຫະເຫດ ອະໂລພະເຫດ ອະໂທສະເຫດ ອະໂມຫະເຫດ. ຄັນເວລາເຮົາໄປທ່ອງຈື່ ເຮົາບໍ່ຕ້ອງເວົ້າກໍໄດ້ເຫດນີ້ນະ ໂລພະ ໂທສະ ໂມຫະ ອະໂລພະ ອະໂທສະ ອະໂມຫະ ກໍຮູ້ແລ້ວມັນເປັນເຫດ. ແຕ່ວ່າໂລພະຄວາມໂລບ ໂທສະຄວາມໂກດ ໂມຫະຄວາມຫຼົງ ດີງາມບໍ່? ບໍ່ດີງາມ. ເພິ່ນເລີຍເອີ້ນມັນວ່າອະໂສພະນະເຫດ ເຫດທີ່ບໍ່ດີງາມ. ເຫດທີ່ບໍ່ດີງາມເອີ້ນວ່າອະໂສພະນະ. ເຄີຍໄດ້ຍິນຄຳວ່າໂສພາບໍ່? ໂສພາ ວ່າສາວໂສພາຜູ້ງາມເລີດລ້ຳ ອີ່ຫຍັງຫັ້ນນະ ໂສພາ ຄວາມລາວລະຜູ້ງາມເນາະ. ຕື່ມນະເຂົ້າໄປ ເອົາສະຫຼະອະອອກ ກໍເລີຍກາຍເປັນໂສພະນະ ກໍຄືຄວາມງາມ. ເຫດທີ່ເປັນຄວາມງາມ ກໍເລີຍເອີ້ນມັນວ່າເຫດທີ່ໂສພະນະ. ແຕ່ວ່າອະມາປະຕິເສດບາດນີ້ ອະມາປະຕິເສດ ກໍຄືອະໂສພະນະ ແປວ່າບໍ່ງາມ ບໍ່ດີ. ໂລບນີ້ບໍ່ເຄີຍດີ ໂກດບໍ່ເຄີຍດີ ຫຼົງບໍ່ເຄີຍດີ ແມ່ນບໍ່? ເພາະມັນເປັນເຫດທີ່ບໍ່ດີ ເລີຍເອີ້ນວ່າອະໂສພະນະ ເຫດບໍ່ດີງາມ. ທັນບໍ່? ເນາະ ຕົງກັນຂ້າມບາດນີ້ ຕົງກັນຂ້າມຈາກໂລພະກໍຄືອະໂລພະ. ຄວາມໂລບຕົງຂ້າມກໍຄືບໍ່ໂລບ ແມ່ນບໍ່? ເຊັ່ນດຽວກັນ ຄວາມໂກດຕົງກັນຂ້າມກັບຄວາມໂກດກໍຄືຄວາມບໍ່ໂກດ ເອີ້ນວ່າອະໂທສະ. ຄວາມຫຼົງຕົງກັນຂ້າມກັບຄວາມຫຼົງກໍເອີ້ນວ່າອະໂມຫະ. ອະຕົວນີ້ແປວ່າຕົງກັນຂ້າມ ມີຄວາມໝາຍວ່າຕົງກັນຂ້າມຕົວນີ້. ຕົງກັນຂ້າມຈາກຄວາມໂລບກໍຄືອະໂລພະ, ຕົງກັນຂ້າມຈາກຄວາມໂກດກໍອະໂທສະ, ຕົງກັນຂ້າມຈາກຄວາມຫຼົງກໍອະໂມຫະ. ອະໂມຫະນີ້ເປັນຊື່ຂອງປັນຍາ, ອະໂທສະເປັນຊື່ຂອງເມດຕາ, ອະໂລພະນີ້ເປັນຊື່ຂອງສັນໂດດ. ເປັນຄວາມດີໝົດບໍ່ພວກນີ້? ເປັນຄວາມດີ. ສະນັ້ນເຫດທີ່ດີນີ້ແຫຼະເອີ້ນວ່າໂສພະນະເຫດ, ເຫດທີ່ດີງາມ. ແມ່ມອນ ໂສພະນະເຫດ. ມີຜູ້ໃດສົງໄສບໍ່ໃນເຫດນີ້? ເປັນຫຍັງຈຶ່ງເອີ້ນວ່າເຫດ? ເພາະມັນເປັນຮາກເຫງົ້າ, ຮາກເຫງົ້າຂອງຈິດ. ຈິດດວງໃດມີເຫດດຽວ ເອີ້ນວ່າເອກະເຫຕຸກະຈິດ. ຈິດມີສອງເຫດກໍເອີ້ນວ່າທະວິເຫຕຸກະຈິດ. ຈິດມີສາມເຫດກໍເອີ້ນວ່າຕິເຫຕຸກະຈິດ. ນັ້ນເຮົາຈະໄປເວົ້າທີຫຼັງຕື່ມເນາະ. ເປັນໃດ ເລີ່ມງ່ວງໆ ຫຼືຍັງ? ຫຼືວ່າງ່ວງມາແຕ່ຕົ້ນຊົ່ວໂມງແລ້ວ? ອາຈານນີ້ຄັນຢູ່ວັດກໍແມ່ນສອນເນາະ ບ່າຍໂມງຮອດ 4 ໂມງຄືກັນແຕ່ລະມື້. ສອນໄປເຄິ່ງຊົ່ວໂມງ ອັນ ເລີ່ມແລ້ວ ເລີ່ມເຫຼີແລ້ວ. ບາງເທື່ອເວົ້າໄປກໍຫຼັບ ຂຶ້ນມາຕໍ່, ບາງເທື່ອກໍຕໍ່ຖືກ ບາງເທື່ອກໍຕໍ່ບໍ່ຖືກ. ດີແຕ່ບໍ່ໂກນໄປພ້ອມ, ສັນເຂົ້າມາແລ້ວກໍບໍ່ທັນໄດ້ພັກເນາະ, ກໍມາຕໍ່ເລີຍຊີ້ນະ. ມາເບິ່ງບາດນີ້ ເພາະວ່າ ບາດນີ້ ເພາະວ່າຈິດທັງ 18 ດວງນີ້ນະ ບໍ່ມີທັງໂລພະ ໂທສະ ໂມຫະ, ບໍ່ມີທັງອະໂລພະ ອະໂທສະ ອະໂມຫະເລີຍ. ມັນກໍເລີຍເອີ້ນວ່າອະເຫຕຸກະຈິດ, ແປວ່າຈິດທີ່ບໍ່ມີໂລບໂກດຫຼົງ, ບໍ່ມີບໍ່ໂລບ ບໍ່ໂກດ ບໍ່ຫຼົງ. ຈິດພວກນີ້ເລີຍເອີ້ນວ່າອະເຫຕຸກະຈິດ. ທັນບໍ່? ຍ້ອນມັນບໍ່ມີຫົກຢ່າງນັ້ນເກີດຂຶ້ນນຳມັນເລີຍ, ມັນເລີຍຊື່ວ່າອະເຫຕຸກະ. ຄືຄົນບໍ່ມີລູກຫັ້ນນະ ເຂົາເອີ້ນວ່າຍິງໝັນ ບໍ່ວ່າຊັ້ນເນາະ ຄືຜູ້ບໍ່ມີລູກເນາະ ເຫັນບໍ່? ອະລູກກໍຄືຜູ້ບໍ່ມີລູກ ອະປຸດຕະກະນະ ອະປຸດຕະກະ ຜູ້ບໍ່ມີລູກ. ແຕ່ວ່າມັນມີສາມປະເພດ ອະກຸສະລະວິປາກະຈິດເຈັດ ອະເຫຕຸກະກຸສະລະວິປາກະຈິດແປດ ອະເຫຕຸກະກິລິຍາຈິດສາມ. ອີກຈັກສອງລອບໄດ້ບໍ່? ພ້ອມກັນ ອະເຫຕຸກະຈິດ 18 ດວງ ຄື ອະກຸສະລະວິປາກະຈິດເຈັດ ອະເຫຕຸກະກຸສະລະວິປາກະຈິດແປດ ອະເຫຕຸກະກິລິຍາຈິດສາມ ລວມເປັນອະເຫຕຸກະຈິດ 18. ບາດໜຶ່ງ ອະເຫຕຸກະຈິດ 18 ດວງ ຄື ອະກຸສະລະວິປາກະຈິດເຈັດ ອະເຫຕຸກະກຸສະລະວິປາກະຈິດແປດ ອະເຫຕຸກະກິລິຍາຈິດສາມ ລວມເປັນອະເຫຕຸກະຈິດ 18. ອະເຫດ ບໍ່ມີເຫດເນາະ ເປັນຈິດທີ່ບໍ່ມີໂລພະ ໂທສະ ໂມຫະ ກໍເລີຍເອີ້ນວ່າ ອະເຫຕຸກະ. ຖາມກ່ອນ ໂລພະມູນລະຈິດມີເຫດບໍ່? ແມ່ນຫຍັງເປັນເຫດ? ໂລພະກັບໂມຫະ. ໂທສະມູນລະຈິດມີເຫດບໍ່? ແມ່ນຫຍັງເປັນເຫດ? ໂທສະ ແລະ ໂມຫະ. ໂມຫະມູນລະຈິດມີເຫດບໍ່? ຄືໂມຫະ. ສະແດງວ່າມັນເປັນຈິດທີ່ມີເຫດຢູ່ ແຕ່ວ່າເປັນເຫດທີ່ດີງາມ ຫຼື ບໍ່ດີງາມ? ກໍຍັງເອີ້ນມັນວ່າອະໂສພະນະຈິດຄືເກົ່າ. ເວລາເອີ້ນມັນກໍວ່າອະໂສພະນະຈິດ ເພາະມັນເປັນຈິດທີ່ບໍ່ດີງາມ. ມັນມີເຫດກໍຢ່າ ແຕ່ມັນເປັນເຫດທີ່ບໍ່ດີງາມເນາະ. ເອົາມາເບິ່ງໂຕນີ້ບາດນີ້ ອະກຸສະລະວິປາກະຈິດເຈັດ. ຢາກໃຫ້ເບິ່ງໂຕບາລີມາໜ້ອຍໜຶ່ງ ໄດ້ທ່ອງນຳກັນ. ໂອ້ ຂ້າມໄປບັກຫຼາຍພຸ້ນເດນີ້ເນາະ. ໂຕນີ້ຄັນໄປຮຽນຕາມມັນ ພະເພິ່ນຮຽນແລ້ວແມ່ນຫຼາຍມື້ຢູ່ເດ້ນີ້. ໜ້າ 32 ເດີ. ຢາກໃຫ້ອ່ານພາສາບາລີຫັ້ນນະເດີ. ໂອ້ ມັນເຕັມຈໍເລີຍໂຕນີ້ເນາະ. ເອົາພ້ອມກັນ. ອຸເປກຂາສະຫະຄະຕັງ ຈັກຂຸວິນຍານັງ ຕະຖາ ໂສຕະວິນຍານັງ ຄານະວິນຍານັງ ຊິວຫາວິນຍານັງ ທຸກຂະສະຫະຄະຕັງ ກາຍະວິນຍານັງ ອຸເປກຂາສະຫະຄະຕັງ ສຳປະຕິດສັນນັງ ຕະຖາ ສັນຕິລະນັນເຈຕິ ອິມານິ ສັດຕະປິ ອະກຸສະລະວິປາກະຈິດຕານິ ນາມະ. ບາດໜຶ່ງເນາະ ຢ່າອ່ານວ່ານາມເດີ ພາສາບາລີນາມ. ອີກບາດໜຶ່ງ ອຸເປກຂາສະຫະຄະຕັງ ຈັກຂຸວິນຍານັງ ຕະຖາ ໂສຕະວິນຍານັງ ຄານະວິນຍານັງ ຊິວຫາວິນຍານັງ ທຸກຂະສະຫະຄະຕັງ ກາຍະວິນຍານັງ ອຸເປກຂາສະຫະຄະຕັງ ສຳປະຕິດສັນນັງ ຕະຖາ ສັນຕິລະນັນເຈຕິ ອິມານິ ສັດຕະປິ ອະກຸສະລະວິປາກະຈິດຕານິ ນາມະ. ອີກລອບໜຶ່ງເດີ. ອຸເປກຂາສະຫະຄະຕັງ ຈັກຂຸວິນຍານັງ ຕະຖາ ໂສຕະວິນຍານັງ ຄານະວິນຍານັງ ຊິວຫາວິນຍານັງ ທຸກຂະສະຫະຄະຕັງ ກາຍະວິນຍານັງ ອຸເປກຂາສະຫະຄະຕັງ ສຳປະຕິດສັນນັງ ຕະຖາ ສັນຕິລະນັນເຈຕິ ອິມານິ ສັດຕະປິ ອະກຸສະລະວິປາກະຈິດຕານິ ນາມະ. ຈິດເຫຼົ່ານີ້ ຈິດເຈັດດວງເຫຼົ່ານີ້ ຄືວ່າ ຈິດທັງເຈັດດວງເຫຼົ່ານີ້ຄື ເຂົ້າມາເລີຍ ຈັກຂຸວິນຍານອັນສຳປະຍຸດກັບອຸເບກຂາ. ສະແດງວ່າຈັກຂຸວິນຍານຕ້ອງມີເວທະນາເປັນອຸເບກຂາ. ຕະຖາ ເຊັ່ນດຽວກັນ ໂສຕະວິນຍານກໍມີເວທະນາເປັນອຸເບກຂາ, ຄານະວິນຍານກໍມີເວທະນາເປັນອຸເບກຂາ, ຊິວຫາວິນຍານກໍມີເວທະນາເປັນອຸເບກຂາ. ໝົດຮອດນີ້ບັດນີ້. ທຸກຂະສະຫະຄະຕັງ ກາຍະວິນຍານັງ ແຕ່ວ່າກາຍະວິນຍານຕ້ອງເປັນສໍລະຄົດກັບທຸກ ເພາະມັນເປັນຜົນຂອງອະກຸສົນ ມັນກໍເລີຍຕ້ອງທຸກເນາະ. ອຸເບກຂາສະຫະຄະຕັງ ສຳປະຕິດຊັນນັງ ສຳປະຕິດຊັນນະຈິດທີ່ສະຫໍລະຄົດດ້ວຍອຸເບກຂາ. ເຊັ່ນດຽວກັນ ສັນຕີລະນະຈິດກໍສະຫໍລະຄົດດ້ວຍອຸເບກຂາເຊັ່ນນັ້ນ. ດັ່ງນີ້ ເຫຼົ່ານີ້ຊື່ວ່າ ອະກຸສະລະວິປາກະຈິດ. ອະກຸສະລະວິປາກະຈິດກໍຄືອະກຸສົນວິບາກ. ເອົາໃຫ້ທຳຄວາມເຂົ້າໃຈຄຳວ່າວິບາກກ່ອນ. ພາສາບາລີວິປາກະ, ພາສາລາວອ່ານວ່າວິບາກ. ວິບາກແປວ່າຜົນ. ຜົນຫຍັງລະ? ຜົນທີ່ສຸກງອມແລ້ວ. ໝາກໄມ້ທີ່ມັນສຸກແຮງແລ້ວນີ້ ມັນຕຽມຫຍັງ? ຕຽມຫຼົ່ນ. ເອີ້ນວ່າວິບາກ. ສະແດງວ່າວິບາກນີ້ມັນບໍ່ແມ່ນເຫດ ມັນເປັນຜົນ. ວິບາກນີ້ເປັນບຸນຫຼືເປັນບາບ? ບໍ່ເປັນບຸນ ບໍ່ເປັນບາບ ບໍ່ເປັນກາງໆອີກ. ມັນເປັນຜົນຂອງບຸນ ຜົນຂອງບາບ ເອີ້ນວ່າວິບາກ. ຄັນຜົນຂອງບາບກໍເອີ້ນວ່າອະກຸສົນວິບາກ. ຄັນຜົນຂອງບຸນກໍເອີ້ນວ່າກຸສົນວິບາກ. ຄັນຜູ້ໃດເຖົ້າໜ້ອຍໜຶ່ງ ບໍ່ໄດ້ເວົ້າໃຫ້ຜູ້ເຖົ້າເດີ ລຸ້ນດຽວກັບສອນລາມນະ ສອນລາມມັນຈະຮ້ອງເພງໄວ້ ວິບາກກຳທີ່ສັນກໍ່ນັ້ນມາກມາຍ ຕ້ອງຊົດໃຊ້ຖ້າໄມ່ມີໃຄອະໄພ ມັນວ່າເນາະ. ໂອ້ຍ ເວົ້າກັບຜູ້ເຖົ້ານີ້ບໍ່ໄດ້ເລີຍເນາະ. ວິບາກກັບກຳນີ້ນະ ຄົນລະອັນກັນ, ແຕ່ເວລາເຂົາໄປເວົ້ານີ້ ມັນອາດຈະສັບສົນໄດ້ ຫາກເຮົາບໍ່ເຂົ້າໃຈ. ວິບາກກຳເຂົາວ່າ ເອ ເໝືອນກັບຄວາມຊົ່ວບໍ່ ວິບາກກຳ? ບໍ່ແມ່ນ, ວິບາກມັນຕ້ອງເປັນຜົນຂອງຄວາມຊົ່ວ. ຕອນເຮັດຄວາມຊົ່ວນັ້ນເອີ້ນວ່າກຳ, ຜົນຂອງມັນເອີ້ນວ່າວິບາກກຳ. ມັນຕ້ອງໄຈ້ແຍກໃຫ້ໄດ້ເດ້. ຄັນວ່າຄວາມຊົ່ວສົ່ງຜົນເປັນທຸກ, ຄວາມດີສົ່ງຜົນເປັນທຸກ, ຖືກ. ຄັນວິບາກສົ່ງຜົນ ຜິດ, ຜິດສະພາວະ. ວິບາກສົ່ງຜົນ ມັນບໍ່ສົ່ງຜົນ ເພາະມັນເປັນຜົນ. ວິບາກນີ້ມັນເປັນຜົນ. ເຂົ້າໃຈບໍ່ບາດນີ້? ຄັນຕາມມາຕິກາເພິ່ນຈະເວົ້າວ່າ ອັບພະຍາກະຕາທຳມາ, ທຳທີ່ບໍ່ແມ່ນທັງບຸນ ບໍ່ແມ່ນທັງບາບ, ບໍ່ໄດ້ເວົ້າວ່າເປັນບຸນ ບໍ່ໄດ້ເວົ້າວ່າເປັນບາບ. ແຕ່ອັບພະຍາກະຕະທຳມັນມີຫຼາຍກວ່າຫັ້ນ. ມີຫຍັງລະ? ກິລິຍາຈິດກໍແມ່ນ, ຮູບກໍແມ່ນ, ນິບພານກໍແມ່ນ, ເອີ້ນວ່າອັບພະຍາກະຕະທຳ. ຊັ້ນເນາະ, ຂໍໃຫ້ເຂົ້າໃຈກ່ອນ. ແບບນີ້ ນອກດາວ, ວິບາກແປວ່າຫຍັງ? ວິບາກນີ້ຄືຫຍັງ? ວິບາກ ຜົນ. ໂອ້ຍ ເນາະ ເວົ້າເປັນຕາອາຍແທ້ໆນີ້ ບໍ່ອົງອາດເລີຍ. ຜົນຂະນ້ອຍ ບໍ່ຊິເລີຍ. ວິບາກຄືຜົນ. ຜົນຂອງຫຍັງລະ? ຜົນຂອງບຸນ ຜົນຂອງບາບເນາະ. ຜົນຂອງບຸນ ຜົນຂອງບາບ. ຈະເປັນຜົນຂອງບຸນກໍເອີ້ນວ່າວິບາກ, ເປັນຜົນຂອງບາບກໍເອີ້ນວ່າວິບາກນະ. ແຕ່ວ່າຕອນນີ້ເຮົາກຳລັງຮຽນຫຍັງນີ້? ຮຽນຫຍັງ? ອະກຸສົນວິບາກຈິດ. ສະແດງວ່າຈິດທີ່ເປັນຜົນຂອງອະກຸສົນ. ອະກຸສົນມີຈັກດວງ? 12 ສົ່ງຜົນເປັນເຈັດດວງເນາະ. ແຕ່ຕອນສົ່ງຜົນປະຕິສົນທິນີ້ນະ ຈິດ 11 ດວງ ສົ່ງຜົນເປັນດວງດຽວ. ເປັນຫຍັງຈຶ່ງບອກວ່າສົ່ງຜົນເປັນດວງດຽວ? ເນາະ ມາເບິ່ງນີ້ 12 ດວງນີ້ນະ ໂມຫະຈິດໂຕນີ້ນີ້ນະ ອຸດທັດຈະນີ້ ມັນບໍ່ສາມາດເຮັດໃຫ້ໄປເກີດໃນອະບາຍໄດ້. ຈິດດວງນີ້ ເຖິງມັນຈະເປັນບາບແມ່ນບໍ່ ສີໄວ ແຕ່ວ່າມັນບໍ່ພາເຮົາໄປນະລົກ ເພິ່ນບໍ່ພາເຮົາໄປເປັນສັດເດຍລະສານ ເປັນເຜດ ເປັນອະສຸລະກາຍ. ດວງນີ້ໄດ໋ ສະແດງວ່າ 12 ດວງຕັດອອກດວງໜຶ່ງ ເຫຼືອຈັກດວງ? ເຫຼືອ 11. 11 ດວງນີ້ນີ້ນະ ມັນສົ່ງຜົນເປັນດວງດຽວຕອນປະຕິສົນທິ. ຕອນມັນເກີດນີ້ ມັນສົ່ງຜົນເປັນດວງນີ້ເທົ່ານັ້ນ. ສະແດງວ່າເຮົາຈະໄປເກີດໃນນະລົກ ກຳເນີດເດຍລະສານ ເຜດ ອະສຸລະກາຍ ຕ້ອງເຮັດໂລພະມາແປດຢ່າງນີ້ ໂທສະສອງ ຫຼື ວິຈິກິດສາ ສຳປະຍຸດ. ດວງໃດດວງໜຶ່ງນີ້ສົ່ງຜົນໃຫ້ເຮົາໄປເກີດໃນນະລົກ ກຳເນີດເດຍລະສານ ເຜດ ອະສຸລະກາຍ. ແຕ່ວ່າບາດນີ້ ຫຼັງຈາກເຮົາເກີດແລ້ວ 12 ດວງນີ້ສົ່ງຜົນເປັນເຈັດດວງບາດນີ້ ຫຼັງຈາກເກີດແລ້ວຫັ້ນນະ. ແສດງວ່າໂຕນີ້ນີ້ນະ ກໍສາມາດສົ່ງຜົນເປັນເຈັດດວງໃນປະຫວັດຕິການນີ້ໄດ້ ຈາກເກີດແລ້ວ. ຍັງບໍ່ເຂົ້າໃຈ ບໍ່ເປັນຫຍັງ ເພາະ ໂຕນີ້ແມ່ນບໍ່? ໂຕ 11 ດວງບໍ່? 11 ດວງນີ້ນະ ສົ່ງຜົນນຳເກີດພ້ອມ ສົ່ງຜົນຫຼັງຈາກເກີດພ້ອມ. ແມ່ນໆໆ ໄດ້ໝົດເລີຍ ໄດ້ເຈັດດວງ. ພວກນີ້ນີ້ມັນມີຢູ່ຕະຫຼອດເດ້ ມັນມີຢູ່ຕະຫຼອດ. ຕອນເຮົາເຫັນຮູບນີ້ກໍຈັກຂຸວິນຍານ ຕອນເຮົາຟັງສຽງກໍໂສຕະວິນຍານ. ແຕ່ຕອນເກີດຫັ້ນມັນບໍ່ມີພວກນີ້ ຕອນເກີດນະ ມັນອອກເບິດເລີຍພວກນີ້ ມີແຕ່ດວງດຽວນີ້ນຳເກີດນະ. ແຕ່ຫຼັງຈາກເກີດແລ້ວພວກນີ້ຈັ່ງມາບາດນີ້ ມາໝົດເລີຍ. ໂຕທີ່ນຳເກີດໄດ້ພ້ອມ ໃຫ້ຜົນຫຼັງຈາກເກີດພ້ອມຄື 11 ດວງ. ສ່ວນດວງທີ 12 ນີ້ໃຫ້ຜົນຫຼັງເກີດຢ່າງດຽວ ບໍ່ສົ່ງຜົນນຳເກີດເພິ່ນນີ້. ຫຼັງຈາກເກີດນີ້ເພິ່ນຈັ່ງຄ່ອຍສົ່ງຜົນ. ສະແດງວ່າຟຸ້ງຊ່ານກໍຕ້ອງຮັບທຸກຄືເກົ່າ ເວລາມັນສົ່ງຜົນມາ. ເປັນຈັ່ງໃດ? ຂ້າງຫຼັງຮູ້ສຶກງ່ວງໆບໍ່? ຢອກນ້ອຍ ເປັນຈັ່ງໃດ? ເປັນຕາເຂົ້າໃຈບໍ່? ເໝືອນນັ້ນບໍ່? ເໝືອນຈະໄປກັນໃຫຍ່. ຈັກຂຸ ໂສຕະ ຄານະ ຊິວຫາ ກາຍະ ເອົາໂຕນີ້ເລີຍ ເອົາອ່ານພ້ອມກັນເບິ່ງດູ ໃຫ້ຈື່ເລີຍ. ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ສຳປະຕິດສັນນະ ສັນຕິລະນະ. ແຕ່ເພິ່ນໃສ່ອຸເບກຂາເຂົ້າມາຕື່ມ ກຳກັບໄວ້ ອຸເບກຂານີ້ກຳກັບໄວ້ວ່າ ຜົນຂອງບາບ ສັນຕິລະນະ ຈະມີແຕ່ອຸເບກຂາເທົ່ານັ້ນ, ແຕ່ຜົນຂອງບຸນນີ້ມີໂສມະນັດນຳກໍໄດ້. ອີກບາດໜຶ່ງດູ. ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ປະຕິດສັນນະ ສັນຕິລະນະ. ທ່ອງນີ້ນຳໄປກໍໄດ້ ອຸເບກຂາ ສັນຕິລະນະ. ອີກບາດໜຶ່ງເນາະ. ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ສຳປະຕິດສັນນະ ອຸເບກຂາ ສັນຕິລະນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເຈັດດວງນີ້ເປັນຜົນຂອງບາບ. ສຳປະຕິດສັນນະ ຄັນຂຽນເປັນພາສາລາວກະ ສຳປະຕິດສັນນະ. ອ່ານເອງ ຂຽນໃຫ້ອ່ານອອກເອງໄດ໋. ແຕ່ວ່າອັນນີ້ອາຈານຢາກໃຫ້ພວກເຮົາລຶ້ງນະ ລຶ້ງອັກສອນບາລີ ລຶ້ງອັກສອນບາລີ. ພັກຜ່ອນກ່ອນເບາະ ຈັກ 10 ນາທີເນາະ. ພັກຜ່ອນຢ່ອນອາລົມຈັກ 10 ນາທີ ຈັ່ງຄ່ອຍເຂົ້າມາຊົ່ວໂມງຕໍ່ໄປເດີ.